ກ່າວສົນທະນາປາໄສທຳມະ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ, ຂໍໂອກາດກ່າວສົນທະນາປາໄສທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ. ມຸນິນທະວັດທະນຳໂພຊະ ຂັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພ ມີຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອີບອີ່ມ. ຍະສັງລັດຖະນະທຸມເມໂທ ອະນັດທັງຈາລະຕິອັດຕະໂນ ອັດຕະໂນຈະປະເລສັນຈະ ຫິງສາຍະປະຕິປັດຊະຕິ. ຂໍໂອກາດຄະນະສົງກ່າວສົນທະນາປາໄສທຳມະ. ມື້ນີ້ກະເປັນວັນທີ 22 ເດືອນ 5 ປີ 2026 ເປັນມື້ລໍຖ້າເນາະ, ເປັນມື້ລໍຖ້າການເທທອງຫຼໍ່ພະພຸດທະຮູບ. ອາດຕະມາຕັ້ງຊື່ວ່າ ພະພຸດທະຮູບຮຸ່ງເຮືອງເດດ ຕັ້ງຊື່ໃຫ້ເພິ່ນ. ຊື່ນີ້ມີທີ່ມາທີ່ໄປນະ. ນຶກເຖິງສາຍາຂອງຕົວເອງຫັ້ນນະ ເຕຊະວະລະ ແປວ່າຜູ້ຮຸ່ງເຮືອງດ້ວຍເດດ. ເຮົາເອົາເພິ່ນຊື່ແບບເຮົາຊະ ຊື່ແບບເຮົາ ເຕຊະ ແປວ່າເດດເນາະ, ວະລະນີ້ມັນແປວ່າປະເສີດ ຮຸ່ງເຮືອງ ສີວິໄລ ອີ່ຫຍັງກໍວ່າໄປ ແປໄດ້ຫຼາຍຄວາມໝາຍ. ກໍເລີຍຕັ້ງຊື່ເພິ່ນວ່າພະເຈົ້າໃຫຍ່ຮຸ່ງເຮືອງເດດ ເປັນພາສາບ້ານເຮົາ. ກໍຄິດວ່າໜ້າຈະເປັນອົງດຽວ ວັດປ່າສີລຳດວນ ຄົງຈະມີພະພຸດທະຮູບອົງດຽວ. ຜູ້ໃດເອົາມາຖວາຍກໍຈະບໍ່ເອົາແລ້ວເດີ ບັດນີ້ເດີ ຈະໃຫ້ມີອົງດຽວລະພໍເນາະ. ພະເຈົ້າໃຫຍ່ສີລຳດວນເນາະ ຊື່ຫຼິ້ນ ຊື່ຫຼິ້ນເພິ່ນ ຊື່ແທ້ກໍພະເຈົ້າໃຫຍ່ຮຸ່ງເຮືອງເດດ. ຄວາມຈິງແລ້ວນີ້ເນາະ ກິດຈະກຳການຈະເລີນກຸສົນມື້ນີ້ນີ້ ກໍເກີດມາຈາກເພິ່ນນີ້ແຫຼະ ເກີດມາຈາກພະເຈົ້າໃຫຍ່ເພິ່ນນີ້ແຫຼະ. ຄັນຖ້າຫາກວ່າບໍ່ມີເພິ່ນນີ້ ພວກເຮົາກໍຊິບໍ່ເຕົ້າໂຮມກັນຫຼາຍປານນີ້ເດ້ມື້ນີ້. ກໍໂດຍອາໄສບາລະມີຂອງພະພຸດທະຮູບ ພະເຈົ້າໃຫຍ່ຮຸ່ງເຮືອງເດດ ເຮັດໃຫ້ໄທວຽງຈັນມາຮອດຫີນບູນ ແມ່ນບໍ່? ເຮັດໃຫ້ໄທປາກເຊມາຮອດຫີນບູນ. ເບິ່ງດູຫັ້ນນະ ຜູ້ລາງຄົນຍັງຢູ່ປາກຊ່ອງພຸ້ນວ່າຊັ້ນ. ມື້ດຽວມາເຫັນຢູ່ພີ້ແຫຼະ ເຫັນຢູ່ວັດປ່າສີລຳດວນພີ້ແຫຼະ. ໂອ້ ສະແດງວ່າເພິ່ນນີ້ບຸນຫຼາຍສາຍຍາວເນາະ ພະເຈົ້າໃຫຍ່ເພິ່ນນີ້ເນາະ. ເຮັດໃຫ້ຫຼາຍໆຄົນທີ່ບໍ່ເຄີຍມາເລີຍ ບໍ່ເຄີຍມາຮອດພີ້ ແຕ່ກໍມາຮອດໄດ້ນະ ກໍເລີຍຖືວ່າເປັນນິມິດໝາຍອັນດີ. ມື້ອື່ນນີ້ພວກເຮົາຈະໄດ້ຮ່ວມອົກຮ່ວມໃຈກັນຫຼໍ່ເພິ່ນຂຶ້ນ. ຫຼໍ່ເພື່ອຫຍັງລະ? ເຈາະຈົງພະສຳມາສຳພຸດທະເຈົ້າ ໃຫ້ເພິ່ນເປັນເຈດີ ເອີ້ນເພິ່ນວ່າອຸດເທສິກະເຈດີ ຫຼື ອຸດເທສະກະເຈດີກໍໄດ້. ເຈດີເຈາະຈົງເຊິ່ງພະສຳມາສຳພຸດທະເຈົ້າ. ທຸກຄົນສ້າງເນາະ ທຸກຄົນຈະເປັນຜູ້ສ້າງເຈດີອົງເນີ້ຍ ແຕ່ວ່າອອກມາໃນຮູບລັກຂອງພະປະຕິມາເນາະ. ພະປະຕິມາກໍຄືຮູບເໝືອນ ຮູບເໝືອນພະຜູ້ມີພະພາກເຈົ້າ. ກໍເລີຍຈັດກິດຈະກຳນີ້ຂຶ້ນ. ຄືເຄີຍເວົ້າໃຫ້ຟັງມາກ່ອນໜ້ານີ້ແຫຼະວ່າ ຄວາມຈິງແລ້ວນີ້ ພະພຸດທະຮູບນີ້ບໍ່ຈຳເປັນຕ້ອງມາຫຼໍ່ຢູ່ວັດປ່າສີດຳດວນໃຫ້ຍາກ. ແຕ່ວ່າເປັນຫຍັງຄືມາຫຼໍ່ຢູ່ພີ້? ຢາກໃຫ້ຄົນໃກ້ຄຽງໄດ້ ກໍຫາອຸບາຍວ່າເຮັດຈັ່ງໃດ. ແມ່ເພັງກໍບອກ ຫຼໍ່ໂລດຂ້ານ້ອຍ. ຄັນຫຼໍ່ກໍຕ້ອງໄປຊ່ອຍກັນເດ້. ຄັນຫຼໍ່ ຂ້ານ້ອຍຊິຊ່ອຍ. ຜູ້ໜຶ່ງກໍມາຊິຊ່ອຍ ດີເນາະ ເພື່ອໃຫ້ໄດ້ຈະເລີນກຸສົນກັນ. ເອົາລະເນາະ ອັນນີ້ກໍເວົ້າທີ່ມາທີ່ໄປວ່າເປັນຫຍັງພວກເຮົາມານັ່ງຢູ່ນີ້. ຈັກໜ້ອຍຊິງົງກັນແລ້ວ ເອົ້າ ຂ້ານ້ອຍມານັ່ງຢູ່ນີ້ເຮັດຫຍັງ? ຮູ້ແລ້ວວ່າຈຸດປະສົງກໍຄື ມາສ້າງເຈດີ ມາສ້າງເຈດີ ແຕ່ໃນຮູບໂທ ໂຕ ອັດຕະໂນຈະ ປະເຣສັນຈະ ຫິງສາຍະ ປະຕິປັດຊະຕິ. ແປເປັນພາສາບ້ານເຮົາວ່າ ທຸມເມໂທ ຄົນໂງ່ເຂົາເບົາປັນຍາ. ທຸມເມທະ ແປວ່າຜູ້ມີປັນຍາຕ່ຳຊາມເນາະ. ຄັນແປເຂົ້າກັບພາສາບ້ານເຮົາກໍຄືຄົນໂງ່ຈ້ານະ. ລັດຖານະ ໄດ້ແລ້ວ ຍະສັງ ເຊິ່ງຍົດ. ອະນັດຖັງຈາລະຕິອັດຕະໂນ ຍ່ອມປະພຶດສິ່ງທີ່ບໍ່ເປັນປະໂຫຍດໃຫ້ແກ່ຕົນເອງ. ອັດຕະໂນຈະ ປະເຣສັນຈະ ຫິງສາຍະ ປະຕິປັດຊະຕິ. ຍ່ອມປະຕິບັດເພື່ອບຽດບຽນເຊິ່ງຕົນເອງນຳ, ເພື່ອບຽດບຽນເຊິ່ງບຸກຄົນອື່ນນຳ. ພະພຸດທະເຈົ້າຕັດໄວ້ແບບນີ້ ເປັນຄາຖາຫຍໍ້ໆ ງ່າຍໆ. ກ່ອນທີ່ພວກເຮົາຈະໄດ້ສົນທະນາທຳກັນຕໍ່, ກະນຳພຸດທະພົດນີ້ແຫຼະມາເວົ້າສູ່ຟັງກ່ອນ. ກະໜ້າຄິດເດ້ເນາະ, ພະພຸດທະເຈົ້າບອກວ່າ ຄົນໂງ່ເຂົາເບົາປັນຍາໄດ້ຍົດແລ້ວ, ເຂົາຍ່ອມປະພຶດສິ່ງທີ່ບໍ່ເປັນປະໂຫຍດແກ່ຕົນ, ຍ່ອມປະພຶດເພື່ອບຽດບຽນຕົນເອງນຳ, ບຽດບຽນຜູ້ອື່ນນຳ ເພາະຍົດທີ່ຕົນໄດ້ນັ້ນ. ຄວາມຈິງນີ້ຍົດເປັນສິ່ງທີ່ດີບໍ່? ດີ. ເປັນຜົນຂອງຫຍັງຍົດນີ້? ຜົນຂອງຕຳແໜ່ງ. ຊື່ນີ້ນີ້ເປັນຊື່ທີ່ຄົນບໍ່ຢາກຕັ້ງຊື່ໃຫ້ລູກ. ເປັນຫຍັງລະ? ເຂົາວ່າເປັນອັບປະມົງຄົນວ່າຊັ້ນ, ຊື່ບໍ່ດີ. ແຕ່ວ່າຄວາມໝາຍດີໆ. ເທວະທັດຕະ ແປວ່າ ຜູ້ທີ່ເທວະດາໃຫ້ມາ. ເຂົາເອີ້ນວ່າເທບປະທານ. ເທບປະທານ. ຊື່ມ່ວນບໍ່ມ່ວນເດ້ເນາະ, ແຕ່ກ່ອນກໍມ່ວນ ຜູ້ໃດກໍມັກ. ພົມມະທັດ ເທວະທັດ. ພົມມະທັດກໍຄືພົມປະທານມາ, ເທວະທັດກໍເທບປະທານມາ. ແຕ່ວ່ານັບຕັ້ງແຕ່ມີພະພິກຂຸອົງໜຶ່ງຊື່ວ່າເທວະທັດ ກະທຳອະນັນຕະລິຍະກຳ, ເຮັດເລືອດພະພຸດທະເຈົ້າໃຫ້ຫໍ່ພ້ອມ, ແບ່ງແຍກສົມພ້ອມ, ລາວຖືກແຜ່ນດິນສູບຕາຍ ແລະ ຕົກນະລົກອະເວຈີ. ນັບຕັ້ງແຕ່ນັ້ນມາ ບໍ່ມີຜູ້ໃດຢາກຕັ້ງຊື່ລູກວ່າເທວະທັດອີກເລີຍ. ຄັນຜູ້ໃດຢາກຕັ້ງກະດີເດ້, ແຕ່ລະວັງມັນຂ້າພໍ່ຂ້າແມ່ເດ້ລະເນາະ, ມັນມີປະຫວັດມາເລີຍເດ້ເນາະ. ຖາມວ່າພະເທວະທັດນີ້ບໍ່ດີແທ້ບໍ່ດີວ່າບໍ? ຄົນເຮົານີ້ມັນມີສອງດ້ານສະເໝີເດ້ ຍາດໂຍມເອີຍເນາະ. ພະເທວະທັດນີ້ກ່ອນຈະອອກບວດນີ້ນະ ເປັນເຊື້ອສາຍຂອງກະສັດ, ເຫັນໝູ່ອອກບວດກໍອອກບວດຕາມ. ພໍອອກບວດແລ້ວກໍປະພຶດຢ່າງດີເລີຍ, ປະພຶດຕາມທຳຕາມວິໄນ, ບັນລຸฌານ, ຈະເລີນອະພິນຍາໄດ້, ມີລິດ ມີລິດມີເດດ. ແຕ່ວ່າຖືກຄວາມໂລບ ຄວາມຕ້ອງການຢ່າງແຮງກ້າຄອບງຳ, ຢາກເຮັດຫຍັງລະ? ຢາກເປັນພະພຸດທະເຈົ້າເອງ. ກໍເລີຍໄປສະແດງລິດໃຫ້ກັບພະເຈົ້າອະຊາດສັດຕູ. ຕອນນັ້ນຍັງເປັນອຸປະລາດຂອງພະເຈົ້າພິມພິສານຢູ່ເນາະ. ແຕ່ຫຼັງຈາກທີ່ລາວສະແດງລິດເຮັດໃຫ້ພະເຈົ້າອາຊາດສັດຕູເຫຼື້ອມໃສແລ້ວເນີ້ຍ ສົມຄົບຄິດກັນໃຫ້ພະເຈົ້າອາຊາດສັດຕູຂ້າພໍ່ ຕົນເອງຈະຂ້າພະພຸດທະເຈົ້າ. ຊານກໍເສື່ອມ ອະພິນຍາກໍເສື່ອມ ບາດນີ້ກຸສົນລະທຳຫາຍໄປໝົດ. ສຸດທ້າຍແລ້ວກໍປະກອບສິ່ງທີ່ບໍ່ເປັນປະໂຫຍດແກ່ຕົນຢ່າງຫຼວງຫຼາຍເລີຍ. ທັງໆທີ່ມີພະລາຊາເປັນບໍລິວານເດ້ນີ້ ເອີ້ນວ່າມີຍົດບໍ່? ມີຍົດໃຫຍ່ເນາະ ມີຍົດໃຫຍ່ຍິ່ງກວ່າພະລາຊາ ເພາະພະລາຊານີ້ໃຫ້ຄວາມເຄົາລົບນະ ແຕ່ເອົາໄປເຮັດແນວບໍ່ດີ ພິນາດບໍ່? ພິນາດ. ແຕ່ວ່າພະເທວະທັດເຖິງຈະຊົ່ວຊ້າລາມົກປານໃດກໍຕາມ ວາລະສຸດທ້າຍຂອງເພິ່ນເກີດສຳນຶກຜິດໄດ້ວ່າ ໂອ້ຍ ຂ້ອຍໄດ້ປະພຶດສິ່ງທີ່ບໍ່ດີຕໍ່ພະຜູ້ມີພະພາກເຈົ້າຜູ້ມີຄຸນນັບປະມານບໍ່ໄດ້ ເປັນອະເນກອະນັນເນາະ. ເອົາແຫຼະ ຂ້ອຍຈະຂໍຂະມາລາໂທດດີກວ່າ. ໃຫ້ລູກສິດຫາມາເດ້ ປ່ວຍລະ ປ່ວຍໜັກ. ລູກສິດກໍເອົາຂຶ້ນແຄຫາມມາ ຫາມມາເຝົ້າພະຜູ້ມີພະພາກເຈົ້າຮອດວັດພະເຊຕະວັນ. ແຕ່ກ່ອນຈະເຂົ້າວັດມັນມີສະນ້ຳແຫ່ງໜຶ່ງ. ຜູ້ໃດທີ່ຈະເຂົ້າວັດສ່ວນຫຼາຍແລ້ວເຂົາກໍຈະໄປແວະອາບນ້ຳຢູ່ຫັ້ນກ່ອນ ແວະອາບນ້ຳຢູ່ວັດພະເຊຕະວັນ ຢູ່ໜ້າວັດນັ້ນແຫຼະ ແລ້ວກໍຄ່ອຍເຂົ້າໄປ. ເຊັ່ນດຽວກັນ ພະເທວະທັດກໍບອກວ່າ ທ່ານທັງຫຼາຍ ເອົາຂ້າພະເຈົ້າລົງກ່ອນ ກ່ອນທີ່ຂ້າພະເຈົ້າຈະເຝົ້າພະຜູ້ມີພະພາກເຈົ້ານີ້ນະ ຂໍໃຫ້ໄດ້ລ້າງສ່ວຍຮ່າງກາຍກ່ອນ ເພາະວ່າມັນໝັກໝົມດ້ວຍໂລກມາດົນແລ້ວ. ມີຄົນມາສົ່ງຂ່າວພະພຸດທະເຈົ້າ ພະອານົນກໍໄປບອກພະພຸດທະເຈົ້າ ພະເທວະທັດມາໃກ້ຮອດວັດພະເຊຕະວັນແລ້ວຂະນ້ອຍ. ພະພຸດທະເຈົ້າບອກວ່າ ອານົນເອີຍ ເຖິງແມ່ນວ່າເທວະທັດຈະມາຮອດວັດພະເຊຕະວັນ ແຕ່ເທວະທັດຈະບໍ່ເຫັນຕະຖາຄົດດອກ. ເພິ່ນບອກວ່າ ບໍ່ເຫັນຂ້ອຍດອກ ອານົນເອີຍ ເພາະວ່າກຳທີ່ລາວເຮັດໄວ້ຈະຕັດ ຈະບັ່ນ ຈະຖອນລາວ ບໍ່ໃຫ້ລາວໄດ້ພໍ້ພະຜູ້ມີພະພາກເຈົ້າອີກ. ປາກົດວ່າລົງຈາກແຄແມ່ອອກ ຢຽບຂາທັງສອງຂ້າງລົງຈາກແຄຫາແຜ່ນດິນ. ແຜ່ນດິນໃຫຍ່ນີ້ແຍກໂຕອອກ ໄຟນະລົກນີ້ພຸ່ງຂຶ້ນມາເລີຍ ເຜົາຜານພະເທວະທັດ ເຈັບປວດທໍລະມານ. ແຕ່ວ່າກ່ອນສິ້ນໃຈ ຂ້າພະເຈົ້າຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ເປັນເທບຍິ່ງກວ່າເທບ ຜູ້ສູງສຸດກວ່າສັດທັງຫຼາຍ. ຂໍນ້ອມບູຊາພະຜູ້ມີພະພາກເຈົ້າດ້ວຍລົມຫາຍໃຈ ແລະ ກະດູກທັງຫຼາຍຂອງຂ້າພະເຈົ້າ. ແຜ່ນດິນໃຫຍ່ສູບລົງຮອດຄໍນີ້ແຫຼະ ມັນເຫຼືອຕັ້ງແຕ່ຄາຄາງນີ້ຂຶ້ນໄປ ກໍເລີຍເອົາກະດູກທັງຫຼາຍ ມີກະດູກຄາງເປັນຕົ້ນນີ້ແຫຼະ ນ້ອມບູຊາ ບໍ່ມີຫຍັງແລ້ວວ່າຊັ້ນ. ສຸດທ້າຍກໍໃຈຂາດຕາຍ ກະຕົກນະລົກອະເວຈີໄປ. ດີບໍ່ ພໍ່ແມ່ອອກວ່າລາວບູຊາພະພຸດທະເຈົ້ານີ້? ພະພຸດທະເຈົ້າພະຍາກອນວ່າ ພະເທວະທັດນີ້ຈະບັນລຸປັດເຈກະໂພທິຍານໃນອະນາຄົດພ້ອມ ຊື່ວ່າອັດຖິສະລະ. ເຖິງລາວຈະຕົກນະລົກອະເວຈີ ແຕ່ລາວທ່ຽງແທ້ແລ້ວວ່າຈະບັນລຸປັດເຈກະໂພທິຍານ. ໄອ້ພວກເຮົານີ້ນະ ນັ່ງຢູ່ນີ້ກໍຕາມ, ນັ່ງຢູ່ເຮືອນຊານກໍຕາມ, ນັ່ງຢູ່ບ່ອນໃດກໍຕາມ, ສະເຫວີຍສຸກຢູ່ກໍຕາມ, ແຕ່ຍັງບໍ່ພົ້ນຈາກນະລົກເທື່ອ. ເມື່ອຍັງບໍ່ພົ້ນຈາກນະລົກ ກະຕ້ອງໄປພໍ້ກັນຢູ່ແຖວນັ້ນແຫຼະ ຕ້ອງໄປພໍ້ກັນຢູ່ແຖວນັ້ນເນາະ. ອັນນີ້ເປັນເລື່ອງລາວຂອງພະເທວະທັດ. ແຕ່ວ່າກ່ອນທີ່ລາວຈະຕາຍນະ ລາວກໍເຮັດບໍ່ດີໄວ້ຫຼວງຫຼາຍ ສົມຄົບຄິດກັບພະເຈົ້າອາຊາດສັດຕູ ຈ້າງຄົນໄປຂ້າພະພຸດທະເຈົ້າເດ້. ໃຫ້ນາຍພານໄປຍິງ ນັກແມ່ນທະນູນີ້ໄປຍິງພະພຸດທະເຈົ້າ, ໃຫ້ເພັດຊະຄາດໄປພະຍາຍາມຂ້າພະພຸດທະເຈົ້າ, ແຕ່ປາກົດວ່າໄປຟັງທຳ ບັນລຸທຳໝົດ, ໄອ້ພວກໄປຂ້າຫັ້ນກໍໄດ້. ໂອ້ ດີເດ້ເນາະ ຄັນຊິໄປຂ້າແລ້ວເປັນໄປນັ້ນເນາະ, ຖືສະປາຕ້າເຂົ້າໄປ ຖືທະນູເຂົ້າໄປ ໄດ້ຟັງທຳກ່ອນບັນລຸທຳຈ້ອຍ. ແຕ່ລະ ຄັນບໍ່ໄດ້ບັນລຸທຳລະຊວຍໄດ໋ເນາະ ບໍ່ໄດ້ຟັງຫັ້ນນະເນາະ ປອງຮ້າຍພະພຸດທະເຈົ້າ ມັນກໍມີໂທດຫຼາຍ. ພິກຂຸທັງຫຼາຍກໍເລີຍມາຊາມາລືກັນ ມາໂອ້ມາລົມກັນວ່າ ທ່ານທັງຫຼາຍເອີຍ ທ່ານທັງຫຼາຍ ພະເທວະທັດນີ້ຊົ່ວຊ້າລາມົກເນາະ ພະເທວະທັດນີ້ເນາະ ເບິ່ງແມ້ໄດ້ລາບສັກກາລະແລ້ວລະ ປ່ອຍໃຫ້ຕົວເອງເປັນແບບນີ້ເນາະ ຂະໜາດມີຮອດພະເຈົ້າອາຊາດສັດຕູເດ້ ເປັນບໍລິວານນະ ພິກຂຸຈຳນວນຫຼວງຫຼາຍກໍໄປເປັນບໍລິວານລາວເດ້ ແຕ່ວ່າລາວເສື່ອມເນາະ ລາວເສື່ອມຈາກຄຸນນະທຳ. ພະພຸດທະເຈົ້າໄດ້ຍິນ ກໍຖາມພິກຂຸທັງຫຼາຍວ່າ ທ່ານທັງຫຼາຍ ພວກທ່ານທັງຫຼາຍເວົ້າຫຍັງກັນຢູ່? ກໍວ່າ ໂອ້ ກຳລັງລົມຂອງເລື່ອງພະເທວະທັດຂ້ານ້ອຍ ວ່າລາວນີ້ນະ ໄດ້ຍົດ ໄດ້ບໍລິວານແລ້ວນີ້ນະ ສ້າງສິ່ງທີ່ບໍ່ເປັນປະໂຫຍດໃຫ້ແກ່ຕົນ. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ ບໍ່ແມ່ນແຕ່ຕອນນີ້ດອກທີ່ພະເທວະທັດເປັນແບບນີ້ນະ ແທ້ທີ່ຈິງແລ້ວພະເທວະທັດນີ້ນະ ເປັນແບບນີ້ມາດົນແລ້ວ. ໄອ້ຄົນເຮົານີ້ນະ ຈະເປັນແບບໃດແບບໜຶ່ງ ມັນບໍ່ແມ່ນຢູ່ໆແລ້ວມັນເປັນໃນປັດຈຸບັນນີ້ເທົ່ານັ້ນເດ້ ມັນສັ່ງສົມມາແລ້ວຮຽບຮ້ອຍ. ມັນເຄີຍສັ່ງສົມມາ. ຄົນມັກກະໂດດໂລດເຕັ້ນກໍບໍ່ແມ່ນຊາດດຽວນີ້ດອກ. ຄົນມັກໂອ້ມັກລົມກໍບໍ່ແມ່ນຊາດດຽວນີ້. ຄົນຂີ້ໂລບກໍບໍ່ແມ່ນຊາດດຽວນີ້. ຄົນຂີ້ໂກດກໍບໍ່ແມ່ນຊາດດຽວ. ຄົນຂີ້ອິດສາລິດສະຫຍາກໍບໍ່ແມ່ນຊາດດຽວນີ້ ເພິ່ນວ່າ. ແທ້ທີ່ຈິງແລ້ວພະເທວະທັດນີ້ນະ ເຄີຍເປັນແບບນີ້ມາແລ້ວ. ກໍເລີຍໄດ້ນຳເລື່ອງລາວໃນອະດີດມາເລົ່າສູ່ຟັງວ່າ ໃນສະໄໝອະດີດຕະການ ພະເຈົ້າມະຄົດຄອງລາດຢູ່ເມືອງລາຊະຄຶນີ້ແຫຼະ ຄອງລາດຢູ່ເມືອງນີ້ແຫຼະ. ພະເຈົ້າມະຄົດຜູ້ນີ້ນີ້ນະ ມີຊ້າງມົງຄົນຕົວໜຶ່ງ. ຮູ້ຈັກຊ້າງມົງຄົນບໍ່? ຊ້າງຊົງຂອງພະລາຊານະ. ນາຍຫັດຖາຈານ ຄືຜູ້ທີ່ຝຶກຊ້າງນີ້ ຝຶກມາຢ່າງດີເລີຍ ຝຶກຊ້າງໂຕນີ້ ແລ້ວໄປມອບຖວາຍແກ່ພະລາຊາ. ແຕ່ວ່າຊ້າງມັນງາມ ງາມແມ່ອອກເອີຍ ຊ້າງງາມແຮງຫັ້ນນະ. ມື້ໜຶ່ງພະລາຊາກໍໃຫ້ຕົບແຕ່ງຊ້າງຫັດມົງຄົນຂອງເພິ່ນ, ຕົບແຕ່ງດ້ວຍທອງຄຳ ດ້ວຍອີ່ຫຍັງທີ່ງາມຫຼາຍນະ. ຂຶ້ນຄໍຊ້າງແລ້ວກໍອອກປະພາດພະນະຄອນ. ປາກົດວ່າຊາວບ້ານຊາວເມືອງຫຼຽວເຫັນຊ້າງ ສັນລະເສີນຊ້າງ. ປາດ ຊ້າງໂຕນີ້ເນາະ ຈັ່ງແມ່ນງາມເນາະ, ເບິ່ງແມ້ ຍ່າງກໍງາມ ມີວາດມີຊົງໄດ໋ ຊ້າງໂຕນີ້ຍ່າງນະ. ບໍ່ຄືພວກເຮົາເດ້ເນາະ ພໍ່ລຳພອນເນາະ. ບາງຄົນນີ້ຍ່າງຄືປູນີ້. ເປັນໃດແມ່ຕ້ອຍຍ່າງຄືປູນີ້? ຂາໂຄ້ງໄປໂຄ້ງມາໂຢງເຢງຢູ່ແມ່ນບໍ່? ບາງຄົນກໍຍ່າງຄືເປັດ. ເປັນໃດແມ່ອອກຍ່າງຄືເປັດອະ? ກົ້ນຟັດຊ້າຍ ກົ້ນຟັດຂວາ ແມ່ນບໍ່? ມັນບໍ່ງາມຫັ້ນນະ. ເພິ່ນບອກວ່າຄົນສີ່ປະເພດແລ່ນບໍ່ງາມ ເພິ່ນວ່ານະ. ແມ່ອອກຕ້ອຍ ຈື່ເດີ. ໜຶ່ງ ພະລາຊາ ແລ່ນບໍ່ງາມເດ້ ພະລາຊານີ້. ສອງ ຊ້າງຊົງຂອງພະລາຊາ ແລ່ນກໍບໍ່ງາມ. ສາມ ມາຕຸຄາມ ຄືຜູ້ຍິງ ແລ່ນກໍບໍ່ງາມ. ສີ່ ສະມະນະ ແລ່ນກໍບໍ່ງາມ. ໄອ້ຈົວນ້ອຍແລ່ນນີ້ງາມບໍ່ ພໍ່ແມ່ອອກວ່າ? ຮະ? ບໍ່ງາມດອກ. ແມ່ນບໍ່ ພໍ່ແມ່ອອກວ່າ? ເອົ້າ ແມ່ນບໍ່? ນີ້ ພໍ່ແມ່ອອກຮັບຮອງ ສະແດງວ່າໄອ້ຈົວນ້ອຍນີ້ບໍ່ງາມເດີ ຄັນແລ່ນເດີ. ຍາຄູນີ້ແລ່ນງາມບໍ່ ຍາຄູ? ແຮງບໍ່ງາມເນາະ ແຮງບໍ່ງາມ. ສະນັ້ນ ຊ້າງຊົງພະລາຊາຄືກັນເດີ ມັນຈະບໍ່ແລ່ນ ມັນຍ່າງຈະເປັນວາດຍວບຍວບ ໜ້າເກງຂາມ ໜ້າເກງຂາມ. ຄັນພາສາຊຸມມື້ນີ້ເອີ້ນວ່າເຈົ້າຊູ້ພ້ອມເນາະ. ຊາວບ້ານຊາວເມືອງກໍເລີຍສັນລະເສີນ ໂອ້ຍ ຊ້າງແບບນີ້ນີ້ນະ ບໍ່ເໝາະສົມກັບພະລາຊາທົ່ວໄປ. ຊ້າງແບບນີ້ເໝາະສົມກັບຈະເປັນຊ້າງຊົງຂອງພະເຈົ້າຈັກກະພັດຜູ້ຄອບຄອງໂລກພຸ້ນ ວ່າຊັ້ນ. ພະລາຊາຜູ້ມີບຸນໜ້ອຍນີ້ບໍ່ສົມຄວນໄດ້ຊ້າງແບບນີ້ ເພິ່ນວ່າ. ໂອ້ ພະລາຊາອົງນີ້ໄດ້ຍິນບາດນີ້ ປາດໂທ້ ແມ່ນຫຍັງເຂົາຄືບໍ່ສັນລະເສີນເຮົາເລີຍ ໄປສັນລະເສີນຊ້າງເວີຍ ເພິ່ນວ່າ. ເອົາເຮົາໄປໄວ້ໃສນີ້ນະ? ອິດສາຊ້າງ. ຄັກບໍ່ບາດນີ້? ໄປອິດສາໂຕຊ້າງ. ຄົນເຮົານີ້ບໍ່ທຳມະດາເນາະ ອິດສາໄດ້ຮອດຊ້າງ. ສ່ຳອິດສາໝູ່ພວກນີ້ ບໍ່ຕ້ອງເວົ້າຮອດດອກ ແມ່ນບໍ່? ຂະໜາດຊ້າງນະ ເປັນສັດເດຍລະສານ ເຮົາຍັງໄປອິດສາໄດ້ຫັ້ນນະ. ຫຼັງຈາກອິດສາຊ້າງແລ້ວເຮັດຈັ່ງໃດລະແມ່ເພັງ? ຢາກໃຫ້ພິນາດ ຢາກຂ້າຖິ້ມ. ກໍເອີ້ນຄົນຝຶກຊ້າງ ເອີ້ນນາຍຫັດຖາຈານມາ. ອາຈານ, ຊ້າງໂຕນີ້ເຈົ້າຝຶກມາດີແລ້ວບໍ່? ຝຶກດີທີ່ສຸດຂ້ານ້ອຍ ວ່າຊັ້ນ. ຂ້ານ້ອຍຝຶກມາຢ່າງດີເລີຍຊ້າງໂຕນີ້ນະ. ບໍ່, ຂ້ອຍວ່ານີ້ຝຶກບໍ່ດີດອກ. ບໍ່ດີແນວໃດຂ້ານ້ອຍ? ຂ້ານ້ອຍຝຶກເຕັມທີ່ແລ້ວເດ້ ເພິ່ນວ່າ. ຄັນເຈົ້າຝຶກດີແທ້ນີ້ ເຈົ້າລອງບອກໃຫ້ຊ້າງຂຶ້ນໄປສູ່ຍອດພູເຂົາຊື່ວ່າເວປຸນລະເບິ່ງດູ. ພູເຂົາເວປຸນລະມັນສູງເນາະ ແລ້ວກໍເປັນເຫວພ້ອມ. ນາຍຫັດຖາຈານນີ້ກໍສັ່ງແຄ່ຄຳດຽວ, ຊ້າງກໍຍ່າງລຸຍໆໆຂຶ້ນຈອມພູເຂົາ. ພໍຂຶ້ນໄປຮອດຈອມພູເຂົາ, ເຈົ້າລອງໃຫ້ຊ້າງນີ້ຢືນສາມຂາເບິ່ງດູ ວ່າຊັ້ນ. ນາຍຫັດຖາຈານກໍສັ່ງໃຫ້ຊ້າງ ເຈົ້າຈົ່ງຢືນສາມຂາ, ເອົາຂໍໄປເກາະ ໄປເຄາະຫົວເນາະ, ຢືນສາມຂາດຽວນີ້. ມັນກໍຍົກຂາໜຶ່ງຂຶ້ນ ຢືນສາມຂາ. ເອົາ ຄັນເຈົ້າຝຶກດີແທ້ ເຈົ້າຈົ່ງໃຫ້ຊ້າງນີ້ຢືນດ້ວຍສອງຂາໜ້າ, ໃຫ້ຍົກຂາຫຼັງຂຶ້ນລະເອົາຂາໜ້າມຸບລົງລະຢືນຂຶ້ນເບິ່ງດູ ວ່າຊັ້ນ. ນາຍຫັດຖາຈານກໍເຄາະຫົວບາດໜຶ່ງ, ສັ່ງເຈົ້າຈົ່ງໃຊ້ຂາໜ້າຢືນ ຢຽດຂາຫຼັງຂຶ້ນ ເພິ່ນວ່າ. ພວກແມ່ອອກນຶກສະພາບອອກບໍ່? ເອົາຂາໜ້າປຸບລົງ, ທຳມະດາມັນຢືນບໍ່ໄດ້ດອກ, ມັນກໍຕ້ອງເອົາເຂົ່າມັນຄຶ້ມລົງນຳຫັ້ນນະ, ມັນກໍຢັນຂາຫຼັງຂຶ້ນ. ຊ້າງໃດ ບໍ່ແມ່ນຕັກກະແຕນເດ້ເນາະ, ໂຕບັກໃຫຍ່ອະ, ແຕ່ມັນເຮັດໄດ້ອະ. ມັນເຮັດໄດ້. ເອົາ ຄັນມັນເກັ່ງແທ້ ຝຶກດີແທ້ ໃຫ້ຍົກຂາໜ້າສອງຂາຂຶ້ນ ຢືນດ້ວຍຂາຫຼັງເບິ່ງດູ ວ່າຊັ້ນ. ນາຍຫັດຖາຈານກໍຂໍເກາະເຄາະຫົວແຫຼະ, ເຈົ້າຈົ່ງຍົກຂາໜ້າທັງສອງຂຶ້ນ. ຊ້າງມັນກໍຢຽບຂາຫຼັງທັງສອງລົງ, ຍົກຂາໜ້າທັງສອງຂຶ້ນ. ທ່ານອາຈານ, ສ່ຳນີ້ຍັງຝຶກບໍ່ດີ. ຄັນເຈົ້າຝຶກມາດີແທ້, ເຈົ້າຈົ່ງໃຫ້ຊ້າງຢືນຂາດຽວ ລາວວ່າ. ໂອ້ຍ ບາດນີ້ມັນຊິຢືນຈັ່ງໃດ ບາດນີ້ຂາດຽວ, ໄອ້ສອງຂາກໍຈະບໍ່ຢູ່ແລ້ວເນາະ. ຄັນຄືໄອ້ຈົວນ້ອຍນີ້ພໍຢືນໄດ້ຢູ່ຂາດຽວ ອາດຕະມາວ່າ. ແຕ່ນີ້ຊ້າງນີ້ຕິລະ ນ້ຳໜັກຕັ້ງຫຼາຍຕັນນະ ແມ່ນບໍ່? ມັນກໍເຮັດຕາມເດ້, ມັນກໍຢືນຂາດຽວ ຍົກສາມຂາຊີ້ເກເລຂຶ້ນບາດນີ້. ໜ້າອັດສະຈັນບໍ່? ໜ້າອັດສະຈັນ. ແຕ່ມັນບໍ່ພໍໃຈອະ, ຄົນຢາກໃຫ້ໝູ່ພິນາດນີ້ນະ, ເຮັດຈັ່ງໃດກໍໄດ້ຢາກໃຫ້ໝູ່ພິນາດ. ທ່ານອາຈານ, ຊ້າງນີ້ຍັງຝຶກບໍ່ດີ. ຄັນຊ້າງນີ້ຝຶກດີແທ້ ໃຫ້ມັນໄປຢືນຢູ່ເທິງອາກາດ ເພິ່ນວ່າ. ນາຍຫັດຖາຈານຮູ້ເລີຍວ່າ ອັນນີ້ບໍ່ແມ່ນຢາກພິສູດອີ່ຫຍັງ, ອັນນີ້ຢາກໃຫ້ຊ້າງຕາຍ. ນາຍຫັດຖາຈານກໍເລີຍຄິດໃນໃຈວ່າ ໂອ້ຍ ຂ້ອຍອຸດສ່າຝຶກເຈົ້າຢ່າງດີເນາະ, ເຈົ້າກໍເປັນຊ້າງໂຕປະເສີດເນາະ. ຢາກຮ້ອງຢາກໄຫ້ລາວນີ້ກໍໄດ້, ຄວາມອີ່ຕົນຊ້າງ ຮູ້ແລ້ວພະລາຊາຢາກໃຫ້ຊ້າງຕາຍ. ລາວກໍເອົາມືໄປລູບຫົວ, ຕົບຫົວລູບຫົວ, ຊຶມໃສ່ຫູວ່າ ຊ້າງໂຕປະເສີດເອີຍ, ຕອນນີ້ພະລາຊາຢາກບຽດບຽນເຈົ້າກັບເຮົາ, ຕ້ອງການໃຫ້ເຈົ້າກັບຂ້ອຍນີ້ຕາຍ. ຫາກເຈົ້າເປັນຊ້າງໂຕມີຄຸນແທ້, ຂໍເຈົ້າຈົ່ງພາຂ້ອຍນີ້ຂຶ້ນໄປຢືນຢູ່ເທິງອາກາດ ແລະ ເຫາະໜີໄປເມືອງອື່ນຊະ ວ່າຊັ້ນ. ລາວລູບຫົວແລ້ວກໍຊຶມໃສ່ຊ້າງນະ, ຊ້າງໂຕນີ້ມັນກໍໃຊ້ກຳລັງມັນເຕັມທີ່ເລີຍ, ມັນເປັນຊ້າງໂຕປະເສີດອະ, ມັນກໍເຫາະຂຶ້ນເທິງອາກາດໄດ້ເລີຍບັດນີ້. ພໍເຫາະຂຶ້ນເທິງອາກາດໄດ້, ຫັດຖາຈານກໍຮ້າຍພະລາຊາຄືກັນ. ພະລາຊານີ້ເປັນຄົນໂງ່ເຂລົາເບົາປັນຍາ, ອິດສາແມ້ກະທັ່ງຊ້າງ. ເປັນຄົນມີສາມັນສຳນຶກ, ເປັນຮອດຈອມມະນຸດທັງຫຼາຍ, ເປັນຫຍັງຄືມາອິດສາຊ້າງແບບນີ້? ຂີ່ຊ້າງໜີໄປເມືອງອື່ນ. ພໍລົງໄປເມືອງອື່ນ, ພະລາຊາເມືອງອື່ນຮູ້ວ່າຊ້າງໂຕນີ້ເປັນຊ້າງໂຕປະເສີດ, ແຕ່ງຕັ້ງໃຫ້ເປັນຊ້າງມົງຄົນ. ນັບຕັ້ງແຕ່ຊ້າງໂຕນີ້ເຂົ້າໄປເປັນຊ້າງມົງຄົນຂອງພະລາຊາພະອົງນັ້ນ, ພະລາຊາພະອົງນັ້ນນະ ກາຍເປັນພະເຈົ້າຈັກກະພັດເລີຍເນາະ. ເປັນຊ້າງແກ້ວໂຕປະເສີດ. ຂອງບາງສິ່ງບາງຢ່າງນີ້ນະ ມັນເໝາະກັບຜູ້ທີ່ຮູ້ຄຸນຂອງມັນເດ້ ແມ່ນບໍ່? ຄົນບາງຄົນຄືກັນ ກໍມີດີຫຼາຍຢ່າງຢູ່ດອກ ແຕ່ວ່າໄປຢູ່ບ່ອນບໍ່ມີຜູ້ເຫັນປະໂຫຍດ ກໍເໝືອນກັບບໍ່ມີຄຸນເລີຍເນາະ. ຊ້າງໂຕນີ້ຄືກັນ ສຸດທ້າຍກໍກາຍເປັນຊ້າງໂຕປະເສີດ. ພະພຸດທະເຈົ້າກໍເລົ່າສູ່ຟັງວ່າ ພະລາຊາຄັ້ງນັ້ນນະນະ ທີ່ບຽດບຽນຊ້າງກໍຄືພະເທວະທັດນີ້ແຫຼະ ມັນບໍ່ແມ່ນຜູ້ໃດອື່ນດອກ ນີ້ແຫຼະ. ສະແດງວ່າອັດທະຍາໄສຂອງຄົນນີ້ນະ ເຄີຍເປັນແບບໃດມາໃນອະດີດ ມັນຈະນ້ອມໄປເປັນແບບນັ້ນເດ້. ກໍເລີຍຕັດພຸດທະພົດບົດນີ້ແຫຼະວ່າ ຍະສັງ ລັດຖານະທຸມເມໂທ ອະນັດຖັງ ຈະລະຕິ ອັດຕະໂນ ອັດຕະໂນ ຈະ ປະເຣສັນຈະ ຫິງສາຍະ ປະຕິປັດຊະຕິ. ແປວ່າ ບຸກຄົນຜູ້ມີປັນຍາຕ່ຳຊາມ ແມ້ວ່າເຂົາໄດ້ຍົດແລ້ວ ກໍມີແຕ່ປະພຶດສິ່ງທີ່ບໍ່ເປັນປະໂຫຍດເທົ່ານັ້ນເພື່ອຕົວເອງ. ບໍ່ແມ່ນສ່ຳນັ້ນ, ເຂົາຍ່ອມປະຕິບັດເພື່ອບຽດບຽນຕົນເອງນຳ, ເພື່ອບຽດບຽນຄົນອື່ນນຳ. ພະພຸດທະເຈົ້າຕັດພຸດທະພົດນີ້ໄວ້ແບບນີ້. ບໍ່ໄດ້ປະໂຫຍດ, ມີຍົດກໍບໍ່ໄດ້ປະໂຫຍດ, ຄົນພານນີ້ນະ ເພິ່ນວ່າ. ແລະ ບໍ່ແມ່ນແຕ່ຕົວເອງບໍ່ໄດ້ປະໂຫຍດເດ້, ຕັດຮອນປະໂຫຍດຄົນອື່ນພ້ອມ. ເອີ ຜູ້ໃດຈົ່ມກວນມານີ້? ຜູ້ຢູ່ທາງຫຼັງຫັ້ນບໍ? ຊິແມ່ນແທ້ໆນີ້ນະ. ເອົາ ຊິໄດ້ລາລົງເທົ່ານີ້ແລ້ວນີ້ນະ. ເພາະວ່າເວົ້າມາຫຼາຍແລ້ວ ປານນັ້ນວ່າຊິສົນທະນາທຳ ເພິ່ນວ່າ. ອັນນີ້ບໍ່ແມ່ນສົນທະນາ ມາເວົ້າ ອັນນີ້ນະ ຊິວ່ານີ້ເນາະ. ເນາະ ແມ່ອອກຕ້ອຍ ອຸດສ່າຊື້ກາເຟມາໃຫ້ຖວາຍ ຊື້ຊາມາຖວາຍ ມາເວົ້າຢ່າງດຽວ ບໍ່ໃຫ້ພວກຂ້ານ້ອຍຖາມເລີຍ. ແລ້ວກະພຸດທະພົດທີ່ພະພຸດທະເຈົ້າຕັດໄວ້ກໍມີປະມານນີ້ ກໍໄດ້ເກີ່ນໄວ້ໃນສ່ວນເບື້ອງຕົ້ນແລ້ວວ່າຈະສົນທະນາທຳກັນມື້ນີ້. ກໍຂໍຈົບການກ່າວທຳມະລົງພຽງເທົ່ານີ້ກ່ອນ. ຍາດໂຍມມີອັນໃດຊິສົນທະນາໄດ້ ບໍ່ໃຫ້ມື້ນີ້ ມີຜູ້ໃດຢາກຖາມບັນຫາກໍຍົກມືຂຶ້ນ ເພິ່ນຈະເອົາໄມໄປໃຫ້. ໄມຢູ່ໃສຕອນນີ້? ໄມຢູ່ນຳຜູ້ໃດ ໃຫ້ຜູ້ນັ້ນຖາມເລີຍ. ເອົາເລີຍ ເຈົ້າພາບໃຫຍ່ນັ້ນແຫຼະ ແມ່ໂນລາ. ອັນນີ້ຄູບາສຸກບັນທຶກ. ຂໍໂອກາດພະອາຈານ ຂ້ານ້ອຍຂໍຖາມ ວິຕົກວິຈານແປວ່າຫຍັງ? ຂ້ານ້ອຍບໍ່ເຂົ້າໃຈ. ສາທຸ. ເອົາຄຳແປ ຫຼືເອົາຄວາມໝາຍ? ແລ້ວແຕ່ພະອາຈານ ຄວາມໝາຍ ແລ້ວແຕ່ພະອາຈານ. ໂດຍ. ປ້າດ ຄັນໄປຊື້ເຂົ້ານຳແມ່ຄ້າ ເຈົ້າຄິດລາຄາເທົ່າໃດ? ແລ້ວແຕ່ເຈົ້າຊິຄິດເອົາ. ວິຕັກກະແປວ່າຄິດ. ຕຶກ ຄັນແປຕາມພາສາໄທເຂົາວ່າຕຶກເນາະ, ແປພາສາລາວຄືງຳ ຄິດງຳ ພາສາລາວນະ. ວິຈານກໍຄືພິຈາລະນາ, ບໍ່ແມ່ນການໄປວິຈານຄົນອື່ນແບບນັ້ນເດ້. ວິຈາລະຕົວນີ້ແປວ່າພິຈາລະນາ, ພິຈາລະນາເນາະ. ວິຈາລະ ວິຈາລະຕົວເນີ້ຍ ວິຈາລະນະນີ້ກະ ວິຈານ ຄືພິຈາລະນາ. ອັນນີ້ເອີ້ນວ່າວິຕົກ ແລະ ວິຈານ. ແຕ່ຫາກມາໃນຄວາມໝາຍຂອງຊານນີ້ນະ ມັນບໍ່ໄດ້ແມ່ນຄືເຮົາຄິດນີ້. ຄິດອັນນີ້ລະເອີ້ນວິຕົກ, ພິຈາລະນາອັນນັ້ນລະເອີ້ນວິຈານ, ບໍ່ແມ່ນ. ວິຕົກກັບວິຈານນີ້ມັນເກີດຂຶ້ນເຮັດໜ້າທີ່ໃຜໜ້າທີ່ລາວພ້ອມກັນ. ວິຕົກມັນຈະຍົກຈິດເຂົ້າໄປຫາອາລົມ, ວິຈານກໍຕາມພິຈາລະນາອາລົມ. ແຕ່ວ່າມັນບໍ່ໄດ້ມີແຕ່ສອງຢ່າງນີ້ເກີດຂຶ້ນ, ມັນມີຫຼາຍຢ່າງທີ່ເກີດຂຶ້ນພ້ອມກັນ. ມີທັງເຈຕະນາ, ມີທັງເວທະນາ, ມີທັງສັນຍາ, ມີທັງມະນະສິການ, ມີທັງເອກັກຄະຕາ ມີທັງສະຕິ ມີທັງສຳປະຊັນຍະ, ບາງຄັ້ງມີປີຕິ ບາງຄັ້ງມີສັນທະ ເປັນໄປນຳແບບນີ້ ຫຼາຍອັນຫຼາຍຢ່າງພີ່ນ້ອງ. ສັດທາກໍມີ ເມດຕາກໍມີ ກະລຸນາກໍມີ ບາງທີນະ ສະຕິສຳປະຊັນຍະມີໝົດ ເກີດພ້ອມກັນ. ແຕ່ວ່າຕອນນັ້ນເພິ່ນຍົກເຄຣດິດໃຫ້ກັບວິຕົກວິຈານອັນນີ້. ທ່ານວິຕົກ ຄວາມໝາຍຄືຍົກຈິດເຂົ້າໄປຫາອາລົມ. ຕອນໃດວິຕົກບໍ່ຄ່ອຍທຳງານ ຕອນນັ້ນກໍຄືແມ່ໃຫຍ່ຢູ່ທາງຫຼັງຫັ້ນແຫຼະ ງ່ວງນອນ. ແມ່ໃຫຍ່ໃດບໍ່ຮູ້ເດີ້ ແຕ່ວ່າງ່ວງໆ ງຶບໆ ງຶບໆ ຢູ່ແມ່ນແຫຼະເນາະ. ສະນັ້ນເນາະ ອັນນີ້ຕອບໃຫ້ສັ້ນໆໄດ້ເດ້. ວິຕົກແປວ່າຄິດງຳ, ວິຈານແປວ່າພິຈາລະນາ. ໄອ້ຄຳແປໄດ້ຄວາມໝາຍຄືແນວນັ້ນ. ແຕ່ວິຕົກນີ້ດີກໍມີ ບໍ່ດີກໍມີເດ້. ວິຕົກດີກໍມີ ວິຕົກບໍ່ດີກໍມີ. ວິຕົກບໍ່ດີເປັນແນວໃດລະ? ວິຕົກທີ່ເກີດພ້ອມກິເລດ ເຮົາມັກເອີ້ນວ່າກາມະວິຕົກ, ພະຍາບາດວິຕົກ, ວິຫິງສາວິຕົກ. ໄອ້ໂຕວິຕົກແທ້ໆເນຍ ມັນເປັນກາງໆ, ມັນບໍ່ດີ ມັນບໍ່ຊົ່ວ, ແຕ່ມັນດັນເກີດກັບຄວາມໂລບ, ເພິ່ນເລີຍເອີ້ນມັນວ່າກາມະວິຕົກ. ເກີດພ້ອມກັບຄວາມໂກດ ກໍເລີຍເອີ້ນວ່າພະຍາບາດວິຕົກ. ເກີດພ້ອມກັບຄວາມຄິດບຽດບຽນໃຫ້ຄົນອື່ນພິນາດ ເລີຍເອີ້ນມັນວ່າວິຫິງສາວິຕົກ. ໄອ້ວິຕົກນີ້ມັນບໍ່ແມ່ນບໍ່ດີ, ມັນເປັນກາງໆ, ແຕ່ມັນເກີດກັບທຳມະຊາດຢ່າງອື່ນທີ່ບໍ່ດີ ກໍເລີຍເອີ້ນມັນວ່າບໍ່ດີນຳ. ຕົງກັນຂ້າມນີ້ລະ ເນກຂຳມະວິຕົກ, ອັບພະຍາປາທະວິຕົກ, ອະວິຫິງສາວິຕົກ ກໍຄື ວິຕົກອອກຈາກກາມ, ວິຕົກບໍ່ພະຍາບາດ, ວິຕົກບໍ່ບຽດບຽນ. ໄອ້ວິຕົກນີ້ມັນກໍບໍ່ແມ່ນສິ່ງທີ່ດີຫຼືບໍ່ດີຄືເກົ່າ, ມັນເຮັດໜ້າທີ່ຂອງມັນເທົ່ານີ້, ແຕ່ວ່າມັນດັນເກີດຂຶ້ນກັບອະໂລພະ ຄວາມບໍ່ໂລບ, ເພິ່ນເລີຍເອີ້ນມັນວ່າເນກຂຳມະວິຕົກ. ມັນດັນເກີດຂຶ້ນກັບເມດຕາກັບກະລຸນາ, ເພິ່ນກໍເລີຍເອີ້ນມັນວ່າ ອັບພະຍາປາທະວິຕົກ, ອະວິຫິງສາວິຕົກ ແບບນີ້ຊື່ໆເນາະ. ແຕ່ວິຕົກໃນອົງຊານກໍອີກແບບໜຶ່ງເດ້. ວິຕົກໃນອົງຊານຫັ້ນນະ ມັນເປັນລັກສະນະດຽວກັນນີ້ແຫຼະ, ແຕ່ວ່າມັນຈະເດັ່ນຢູ່ບ່ອນຫັ້ນ, ມັນຈະໄປເດັ່ນຕອນທີ່ເຮົາຈະເລີນຊານໂຕນີ້. ຄວາມຈິງຕອນນີ້ແມ່ໂນລາກໍມີວິຕົກ, ທຸກຄົນກຳລັງມີວິຕົກກັນໝົດເລີຍ. ບາງຄົນນີ້ກາມວິຕົກ, ບາງຄົນກໍພະຍາບາດວິຕົກ, ວິຫິງສາວິຕົກ ເປັນຕົ້ນ. ພໍເຂົ້າໃຈບໍ່ແມ່ໂນລາ? ນະມັດສະການອາຈານ ແລະ ຄະນະສົງ. ໃນສະໄໝພຸດທະການມີບໍ່ ຄົນສໍ້ສຽດໃຫ້ໝູ່ແຕກແຍກກັນ ຕາຍແລ້ວຕົກນະລົກນີ້? ນະຄະນະນາ ແປວ່ານັບບໍ່ໄດ້ ບໍ່ອຶດດອກເນາະ ບໍ່ອຶດ. ແຕ່ເລື່ອງທີ່ອາຈານມັກມາເວົ້າກໍຄື ມີເລື່ອງໜຶ່ງ ສຸກະລະເປດເນາະ. ອັນນີ້ເວົ້າໃຫ້ຟັງ ເພິ່ນດຳຄ່ຳ ໄຟໄໝ້ລາມໄປລາມມາຢູ່ໄອ້ໂຕເພິ່ນນີ້ນະ, ແຕ່ວ່າຫົວເປັນຫົວໝູ ຫາງແຍ່ອອກຈາກປາກ. ໂຕໜອນນີ້ຊ້ອນໄຊຢູ່ໃນປາກນີ້ ຊ້ອນໄຊແລ້ວກໍຫຼົ່ນລົງ ແລ້ວກໍຊ້ອນໄຊອອກມາກໍຫຼົ່ນລົງ. ນຶກພາບອອກບໍ່? ເລີດດ້ານເປັນຜູ້ມີລິດ. ເພິ່ນກໍເຂົ້າຊານຈະເລີນອະພິນຍາ ແລ້ວກໍອະທິຖານເຫັນ ໂອ້ ເປດໂຕນີ້ຄືວ່າໜ້າຕາອັບປະລັກແບບນີ້ ວ່າຊັ້ນ. ເພິ່ນກໍເລີຍຍິ້ມອອກມາໜ້ອຍໜຶ່ງ. ພະລັກຂະນະເຫັນອາການຍິ້ມຂອງເພິ່ນ. ພະອະລະຫັນເພິ່ນບໍ່ຍິ້ມສະສາຍເດ້. ບໍ່ຄືອະລະຫັນຊຸມື້ນີ້ເນາະ ເຮີໆໆຢູ່ພຸ້ນນະ. ອະລະຫັນຊຸມື້ນີ້ ອັນນີ້ອໍລະມຸນຕິ ອັນນີ້ເນາະ. ອະລະຫັນນີ້ເພິ່ນບໍ່ໄດ້ສະສາຍຂະໜາດນັ້ນດອກເດີ ແມ່ອອກເດີ. ຈະຍິ້ມຕ້ອງຍິ້ມມີເຫດເທົ່ານັ້ນພ້ອມ ແມ່ອອກ. ເພິ່ນກໍເລີຍຍິ້ມອອກມາ ພະລັກຂະນະເຫັນ ເອີ້ນຖາມ ອາວຸໂສ ເຈົ້າຍິ້ມອີ່ຫຍັງ? ເຈົ້າຍິ້ມນີ້ຕ້ອງມີເຫດແຫຼະ. ຢ່າຟ້າວຖາມ ເວລານີ້ເວລາບິນທະບາດ ສັນແລ້ວຈົ່ງໄປຖາມຂ້ອຍຕໍ່ໜ້າພະພຸດທະເຈົ້າ. ຄັນຂ້ອຍເວົ້າພວກເຈົ້າຢ້ານບໍ່ເຊື່ອ ໃຫ້ພະພຸດທະເຈົ້າຮັບຮອງຂ້ອຍແລ້ວ ພວກເຈົ້າຈັ່ງຊິເຊື່ອ ວ່າຊັ້ນ. ເພິ່ນກໍໄປບິນທະບາດ ສັນພັດຕາຫານຮຽບຮ້ອຍແລ້ວກັບມາ ພູເຂົາຄິດຊະກູດເນາະ ກໍເຂົ້າໄປ ໄປເຝົ້າພະສຳມາສຳພຸດທະເຈົ້າ. ໄດ້ໂອກາດແລ້ວບັດນີ້ ພະລັກຂະນະກໍຖາມວ່າ ອາວຸໂສ ທີ່ເຮົາຍ່າງລົງໄປບິນທະບາດ ເຈົ້າສະແດງອາການຍິ້ມໃຫ້ປາກົດ. ຂ້ອຍຖາມວ່າ ເຈົ້າຍິ້ມເຮັດຫຍັງ? ເຈົ້າບອກວ່າຈະຕອບຕໍ່ໜ້າພະພຸດທະເຈົ້າ. ຕອນນີ້ເຮົາຢູ່ຕໍ່ໜ້າພະພັກຂອງພະພຸດທະເຈົ້າແລ້ວ ຕອບຂ້ອຍແມ. ພະສົງກໍເຕັມເດ້ ບໍ່ແມ່ນແຕ່ເພິ່ນສອງອົງເດ້ ພະສົງກໍເຕັມ. ເພາະວ່າພະພຸດທະເຈົ້ານີ້ນະ ເວລາເພິ່ນສັນພັດຕາຫານແລ້ວ ເພິ່ນຈະຢູ່ລໍຖ້າ ລໍຖ້າໃຫ້ພະສົງສາວົກສັນພັດຕາຫານລຽບຮ້ອຍແລ້ວມາ ແລ້ວຈະໃຫ້ໂອວາດພະສົງ. ພະສົງຈັ່ງຄ່ອຍເຂົ້າໄປສູ່ປ່າເພື່ອປະຕິບັດຕໍ່ໃນພາກບ່າຍ. ພະສົງກໍມາລວມໂຕກັນ. ພະມະຫາໂມກຄັນລານະກໍໄດ້ໂອກາດ ກໍບອກວ່າ ອາວຸໂສ ຂ້ອຍນີ້ໄດ້ເຫັນເປດໂຕໜຶ່ງ ໜ້າຕາອັບປະລັກຫຼາຍ ວ່າຊັ້ນ. ໂຕນີ້ເປັນຄົນ ປາກນີ້ເປັນເໝືອນໝູ ຫົວເໝືອນໝູ ມີຫາງແຍ່ອອກຈາກປາກ ມີໜອນຊ້ອນໃສ່ອອກຈາກປາກ ກິ່ນເໝັນ ວ່າຊັ້ນ. ຂ້ອຍເກີດຄວາມອັດສະຈັນໃຈ ກໍເລີຍຍິ້ມອອກ ວ່າຊັ້ນ. ພະລັກຂະນະນີ້ລາວກໍເຊື່ອຫັ້ນແຫຼະ ເພາະວ່າລາວເປັນພະອະລະຫັນນະ. ພະໂມກຄັນລານະກໍເປັນພະອະລະຫັນ ພະອະລະຫັນບໍ່ຕົວະດອກເນາະ. ແຕ່ອົງອື່ນນີ້ແຫຼະບໍ່ຮູ້ ບໍ່ຮູ້ຄຸນຂອງພະໂມກຄັນລານະ. ເອ ອາວຸໂສໂມກຄັນລານະນີ້ ຂີ້ຄຸຍຊື່ໆຕິ ອວດຄຸນວິເສດບໍ່ມີຈິງຕິ ວ່າຜູ້ໃດຊິໄປເຫັນເປດແບບນີ້ຈັກເທື່ອ ວ່າຊັ້ນ. ພະພຸດທະເຈົ້າກໍເລີຍເວົ້າໃຫ້ວ່າ ທ່ານທັງຫຼາຍ ພິກຂຸທັງຫຼາຍເອີຍ ຢ່າເວົ້າແບບນັ້ນ. ໂມກຄັນລານະເປັນຜູ້ມີຈັກຂຸ ເປັນຜູ້ມີຕາດີ. ແມ່ເຮົາເອງກໍເຄີຍເຫັນເປດຕົນນີ້ແລ້ວ ຕອນທີ່ຕັດສະຮູ້ໃໝ່ໆ ຢູ່ໃຕ້ຕົ້ນສີມະຫາໂພ ແຕ່ເຮົາບໍ່ກ່າວອອກໄປ. ຂໍ້ນັ້ນເພາະເຫດໃດ ພິກຂຸທັງຫຼາຍ? ເພາະຖ້າຫາກວ່າເຮົາກ່າວອອກໄປແລ້ວ ຊົນທັງຫຼາຍບໍ່ເຊື່ອຖືຕາມ. ຂໍ້ນັ້ນຈະເປັນໄປເພື່ອໂທດເພື່ອທຸກແກ່ເຂົາສິ້ນກາລະນານ. ແຕ່ມື້ນີ້ເຮົາໄດ້ສາວົກ ໄດ້ບຸດຜູ້ມີຕາດີເປັນສັກຂີພະຍານແລ້ວຈຶ່ງເວົ້າ ເພິ່ນວ່າ. ອັນໃດກໍຕາມທີ່ພະພຸດທະເຈົ້າເວົ້າອອກໄປເນຍ ຄັນເຮົາບໍ່ເຊື່ອຕາມແລ້ວ ມັນຈະເປັນໄປເພື່ອໂທດເພື່ອທຸກຂອງເຮົາ ເພາະເຮົາຈະຄິດຕຳໜິພະພຸດທະເຈົ້າ. ເວົ້າມາໄດ້ຈັ່ງໃດ ບໍ່ເຫັນມາເຫັນຈັກເທື່ອ ມັນມີຊັ້ນບໍ່ແບບນີ້ນະ ທີ່ນະ. ໄອ້ຄວາມຄິດແບບນີ້ເກີດຂຶ້ນໃນໃຈເປັນອະກຸສົນແຫຼະ ຈະສ້າງທາງໄປອະບາຍໃຫ້ກັບເຂົາແຫຼະ. ພະພຸດທະເຈົ້າເລີຍບໍ່ເວົ້າ. ແຕ່ໄດ້ການຮັບຮອງຈາກພະໂມກຄັນລານະວ່າ ບໍ່ແມ່ນແຕ່ເຮົາເວີຍເວົ້າ ນີ້ ໂມກຄັນລານະເປັນຜູ້ມີລິດມີຕາດີກໍເຫັນຄືກັນ. ພິກຂຸທັງຫຼາຍກໍເຊື່ອແລ້ວ ພະພຸດທະເຈົ້າເວົ້າແມ່ນບໍ່ລະ? ຖາມຕໍ່ເລີຍວ່າ ຂ້າແຕ່ພະອົງຜູ້ຈະເລີນ, ໃນອະດີດຕະການເນຍ ບຸບພະກຳ ກຳໃນການກ່ອນຂອງເປດໂຕນີ້ເນຍ ເປັນແນວໃດກັນ? ພະພຸດທະເຈົ້າກໍເລົ່າໃຫ້ຟັງວ່າ ໃນສະໄໝພະຜູ້ມີພະພາກເຈົ້າພະນາມວ່າກັດສະປະ ໃນອະດີດຕະການ ສະໄໝນັ້ນຄົນມີອາຍຸ 20,000 ປີ. ສະໄໝພະພຸດທະເຈົ້າພະນາມວ່າກັດສະປະນີ້ ອາຍຸຄົນ 20,000 ປີ. ໃນສະໄໝນັ້ນແຫຼະ ມີພິກຂຸສອງອົງ, ອົງໜຶ່ງ 60 ພັນສາ, ອົງໜຶ່ງ 59 ພັນສາ ໄດ້ອາໄສຢູ່ນຳກັນ. ທັງສອງອົງຮັກແພງກົມກຽວກັນດີດີ. ມີອີ່ຫຍັງກະແບ່ງປັນ, ໄດ້ຈີວອນມາໜ້ອຍຫຼາຍກະແບ່ງ, ໄດ້ອາຫານຫວານຄາວມາໜ້ອຍຫຼາຍກະແບ່ງ, ຮັກແພງກັນຫຼາຍເນາະ. ເໝືອນກັບຄົນທີ່ເກີດຈາກທ້ອງແມ່ຄົນດຽວກັນ ຄານຕາມກັນມາເລີຍ. ໄອ້ຄວາມຮັກຂອງເພິ່ນນີ້ນະ ຢູ່ນຳກັນມາ 59 ປີ ບໍ່ມີການທະເລາະເບາະແວ້ງກັນຈັກເທື່ອ ແມ່ນບໍ່ລະ? ບໍ່ເຄີຍເຫັນສິ່ງທີ່ບໍ່ດີຂອງກັນແລະກັນ. ຊາວບ້ານເຫັນເຂົາກໍເຄົາລົບ ເຂົາກໍຮັກລະເນາະ. ຄູບາອາຈານຄືຖືກຕ້ອງປອງດອງກັນດີແທ້ ມີຈິດໃຈອົບເອື້ອອາຣີກັນ ບໍ່ເອົາລັດເອົາປຽບ ບໍ່ເຫັນເວົ້າຄວາມບໍ່ດີຂອງກັນຈັກເທື່ອ. ເຄົາລົບບໍ່ຄູບາອາຈານແບບນີ້? ໄອ້ພວກເຮົາຊຸມື້ນີ້ ໂອ້ຍ ເຂົ້າໄປຫາອົງນີ້ ອົງນີ້ກໍຈົ່ມຄວັນອົງນັ້ນ, ເຂົ້າໄປຫາອົງນັ້ນ ອົງນັ້ນກໍເວົ້າຂີ້ພື້ນອົງນີ້. ໜ້າເຄົາລົບບໍ່ແບບນີ້ແມ່ສະຫຼາດ? ບໍ່ດອກແບບນີ້ເນາະ. ແຕ່ສະໄໝກ່ອນເພິ່ນມີອັດທະຍາໄສດີແບບນີ້ເດ້ ເພິ່ນກໍເລີຍ ຊາວບ້ານຊາວເມືອງເຄົາລົບສອງອົງນີ້. ໄປບິນທະບາດແຕ່ລະເທື່ອເນຍ ຊາວບ້ານຊາວເມືອງຕ້ອນຮັບດີໆ ອັນສອງອົງນີ້ເນາະ ອຸດົມສົມບູນວ່າຕໍ່ໄປ. ຢູ່ມາມື້ໜຶ່ງ ມີພະເຖລະອົງໜຶ່ງເປັນນັກເທດ ເປັນທຳມະກະທຶກ ຊົງຈຳທຳມະໄດ້ຫຼາຍ. ເພິ່ນກໍເດີນທາງມາຮອດວັດທີ່ສອງອົງນີ້ອາໄສຢູ່. ສອງອົງນີ້ດ້ວຍຄວາມທີ່ເພິ່ນເປັນບັນດິດເນາະ ເພິ່ນກໍເລີຍເຊື້ອເຊີນວ່າ ທ່ານອາຈານ ຂໍອາຈານຈົ່ງຈຳຢູ່ບ່ອນນີ້ແຫຼະ ເທດໃຫ້ພວກຂ້ານ້ອຍຟັງແດ່. ອົງນີ້ກໍເທດເລີຍແຫຼະນີ້ ເທດໃຫ້ສອງອົງນີ້ຟັງ. ປາດ ທຳມະນີ້ອາຈານສະແດງໄດ້ວິຈິດພິດສະດານຫຼາຍຂ້ານ້ອຍ. ຂ້ານ້ອຍຕ້ອງການໃຫ້ຍາດໂຍມໄດ້ຟັງເດ້ ຢາກໃຫ້ຍາດໂຍມໄດ້ຟັງເດ້. ເວລາເຮົາໄດ້ຂອງດີນີ້ ເຮົາກໍຢາກໃຫ້ຜູ້ອື່ນໄດ້ຂອງດີນຳເນາະ ແມ່ນບໍ່? ໄອ້ຄົນທີ່ມີອັດທະຍາໄສດີຫັ້ນນະ. ຂໍນິມົນທ່ານອາຈານໄປເທດໃຫ້ແມ່ອອກຢູ່ບ້ານນີ້ຟັງກ່ອນຂ້ານ້ອຍ ຢ່າຟ້າວໄປໃສ. ພາໄປ ມື້ນີ້ກໍໄປເຮືອນຫຼັງນີ້ ເຂົາຖວາຍອາຫານ ເທດໃຫ້ເຂົາຟັງ. ເຂົາກໍຕຽມນ້ຳເຜິ້ງ ນ້ຳມັນ ນ້ຳອ້ອຍ ອາຫານປະນີດຫັ້ນນະ ຕຽມຈີວອນຖວາຍ. ມື້ໃໝ່ກໍໄປຫຼັງໃໝ່ ມື້ຮືກໍໄປຫຼັງຕໍ່ໄປ. ໂອ້ ຄວາມໂລບມັນເກີດຂຶ້ນບາດນີ້. ປາ ຊາວບ້ານຊາວເມືອງອັນນີ້ຄືວ່າດີແທ້ ມີແຕ່ຜູ້ຈິດໃຈດີງາມເດ້ນີ້ນະ ຖວາຍຂອງດີໆເດ້ນີ້ນະ ວ່າຊັ້ນ. ໄອ້ເວລາລາບສັກກາລະເກີດຂຶ້ນກັບຕອນຍັງບໍ່ມີລາບສັກກາລະ ມັນຕ່າງກັນເດ້ ພະເຮົານີ້ເດ້ ລະວັງໃຫ້ດີກັນແລ້ວກັນເນາະ. ຕອນລາບສັກກາລະຍັງບໍ່ທັນເກີດ ດີ ແຕ່ຫຼັງຈາກລາບສັກກາລະເກີດຂຶ້ນແລ້ວ ອາດຈະເໝືອນຜີກໍໄດ້ ສູບເລືອດສູບເນື້ອກໍໄດ້ ບາງຄົນເນາະ. ອົງນີ້ຄືກັນ ແມ່ອອກ ນັກເທດຢ່າງດີ ຊົງທຳຊົງວິໄນ ເຂົ້າໃຈພະສູດຫຼວງຫຼາຍ ແຕກສານໃນອະພິທຳ ພ້ອມເຂົ້າໃຈທຳມະໝົດເລີຍ. ຄວາມໂລບຄອບງຳ ເຮັດຈັ່ງໃດສອງອົງນີ້ຈັ່ງຊິບໍ່ໄດ້ນຳເຮົາບາດນີ້? ມາແລ້ວບາດນີ້ ເຮັດຈັ່ງໃດພະສອງອົງຈັ່ງຊິບໍ່ໄດ້ນຳເຮົາ? ເອົາ ກໍໃຫ້ໄປຢູ່ບ່ອນອື່ນ ມາຂໍຢູ່ນຳເພິ່ນໄດ້ນີ້ນະ ເພິ່ນໃຫ້ຢູ່ນຳນີ້ນະ ບໍ່ກີ່ມື້ເອງເນາະ. ຢາກຈະເປັນໃຫຍ່ໃນອາວາດ ບໍ່ຢາກແບ່ງລາບສັກກາລະ. ເຮັດຈັ່ງໃດເພິ່ນຈຶ່ງຊິໜີຊັ້ນນະ? ຄັນໄປໄລ່ໃຫ້ໜີກໍເສຍມາລະຍາດຕິ ເຮົາເປັນແຂກຊ້ຳ. ມີວິທີການດຽວ ເຮັດໃຫ້ແຕກກັນ ໜີແນ່ນອນ ເພິ່ນວ່າ. ເຂົ້າໄປຫາພະອົງໃຫຍ່ກ່ອນ ພະຜູ້ 60 ພັນສາ. ຂໍກາບທ່ານອາຈານຂ້ານ້ອຍ ຂ້ານ້ອຍມີເລື່ອງອຶດອັ້ນຕັນໃຈ ຢາກລົມກັບທ່ານອາຈານ ວ່າຊັ້ນ ແຕ່ບໍ່ຮູ້ວ່າຊິເວົ້າດີບໍ່ ເພິ່ນວ່າ. ເວົ້າໃຫ້ເຂົາຢາກຮູ້ຫັ້ນນະ. ໂອ້ຍ ຢ່າແຫຼະ ຢ່າແຫຼະ ບໍ່ເວົ້າແຫຼະ ເພິ່ນວ່າ. ກັບເທື່ອທີສອງເດ້ ບາດນີ້ແມ່ໂນລາ ທ່ານອາຈານ ຂ້ານ້ອຍອົດບໍ່ໄດ້ແທ້ໆ ໃຫ້ຂ້ານ້ອຍຂໍເວົ້ານຳແດ່ເຖາະອາຈານເອີຍ ວ່າຊັ້ນ. ໂອ້ຍ ຢ່າແຫຼະ ຢ່າແຫຼະ ເພິ່ນວ່າ ຢ່າແຫຼະ. ເທື່ອທີສາມເດ້ບາດນີ້ ທ່ານອາຈານ ຂ້ານ້ອຍອົດບໍ່ໄດ້ແລ້ວ ໃຫ້ຂ້ານ້ອຍຂໍເວົ້າຊະເຖາະ ເພິ່ນວ່າ. ເວົ້າມາໂລດນາ ຂ້ອຍຖ້າຟັງມາສາມຮອບແລ້ວນີ້ນະ. ກ່ຽວເວົ້າ ມີຫຍັງກໍເວົ້າໂລດ ວ່າຊັ້ນ. ທ່ານອາຈານ ອາຈານຜິດກັນບໍ່ກັບພະເຖລະອົງນັ້ນນະ ວ່າຊັ້ນ ກັບພະຜູ້ນ້ອຍຫັ້ນນະ? ບໍ່ນາ ພວກຂ້ອຍກໍຮັກກັນເອົາແທ້ເອົາວ່ານະ ບໍ່ໄດ້ຜິດປ້ອງຕ້ອງຖຽງກັນຈັກເທື່ອນະ ວ່າຊັ້ນ. ແມ່ນຫວາ? ເອົ້າ ລາວຄືວ່າອາຈານເປັນພະບໍ່ດີ ເປັນຄົນບໍ່ດີຊັ້ນນະ. ລາວເວົ້າຫຍັງແດ່? ໂອ້ຍ ຂ້ານ້ອຍກໍບໍ່ຢາກເວົ້າຫຼາຍ ເວົ້າສ່ຳນີ້ແຫຼະຂ້ານ້ອຍ ເພິ່ນວ່າ. ຂຶ້ນຢ່າງໃຫຍ່ເລີຍ ໃຫ້ພະເຖລະຂຶ້ນໄດ້ບໍ່ເນຍ? ຊິຫຼິ້ນງານຄັກໆກ່ອນນະ ພະອະນຸເຖລະນີ້ນະ ເປັນຫຍັງຄືມາເວົ້າແບບນີ້ ແລະມາເວົ້າກັບຄົນທີ່ຫາກໍມາໄດ້ບໍ່ກີ່ມື້ນີ້ນະ ເພິ່ນວ່າ. ເຫັນພະເຖລະໂກດແລະບໍ່ພໍໃຈແລ້ວ ໂອ້ ແຜນຂ້ອຍສຳເລັດແລ້ວ. ເຂົ້າໄປຫາພະຜູ້ນ້ອຍ ເວົ້າແນວດຽວກັນເລີຍແມ່ໂນລາ. ທ່ານອາຈານ ໃຫ້ຂ້ານ້ອຍຂໍລົມນຳແດ່. ອັນນີ້ກໍສາມຮອບຄືກັນ. ເທື່ອທີສາມກໍໄປເວົ້າແທ້ວ່າ ອາຈານຜິດກັນບໍ່ກັບພະເຖລະຫັ້ນນະ? ບໍ່ນາ ຊິຜິດກັນຫຍັງ ຮັກກັນ ມີອີ່ຫຍັງກໍແບ່ງມາຕາຍແທນກັນໄດ້ພຸ້ນນາ ເພິ່ນວ່າ. ຊິຜິດກັນຢູ່ໃສ? ອ້າວ ພະເຖລະຄືເວົ້າວ່າອາຈານບໍ່ດີຊັ້ນນະ. ໄດ້ຍິນຄຳນີ້ເທົ່ານັ້ນແຫຼະ ອົງເດຍໂກດຂະໜາດເລີຍ. ຕື່ນມື້ອື່ນເຊົ້າມາ ເຄີຍໄປບິນທະບາດພ້ອມກັນ ໄປໃຜໄປລາວ ພະເຖລະໄປທີຫຼັງ ພະຜູ້ນ້ອຍໄປກ່ອນ. ພະຜູ້ນ້ອຍໄປບິນທະບາດກ່ອນ ແລ້ວກໍກັບມາວັດກ່ອນ. ພໍກັບມາວັດລາວກໍເຮັດຂໍ້ວັດຂອງລາວປົກກະຕິເນາະ ປັດຕາດກວາດຍູ ຕຽມນ້ຳສັນນ້ຳໃຊ້. ພະເຖລະບິນທະບາດມາທີຫຼັງ ຍ່າງມາແຕ່ໄກ ລາວກໍຄິດໃນໃຈວ່າ ຊິຮັບບໍ່ນໍບາດນີ້ເນາະ ຮັບບໍ່ນໍ? ຄັນບໍ່ຮັບກໍບໍ່ຄວນຕິ, ເຮົາກໍບໍ່ຢາກເຮັດໃຫ້ຂໍ້ວັດເສຍຫາຍ. ໄອ້ເລື່ອງຜິດປ້ອງຕ້ອງຖຽງກັນເອົາໄວ້ກ່ອນ, ຮັບເອົາ, ຮັບກໍຮັບ. ຍ່າງອອກໄປ, ທ່ານອາຈານ ຂໍບາດແດ່. ຄຳເວົ້າມັນກໍບໍ່ມ່ວນຄືເກົ່າແລ້ວເດ້ເນາະ, ມັນມີປົມໃນໃຈແລ້ວອະ. ຄຳເວົ້າມັນກໍບໍ່ມ່ວນຫູແລ້ວຫັ້ນນະ. ໄອ້ພະເຖລະໄດ້ຍິນຄຳເວົ້າກໍຮູ້ແລ້ວວ່າມັນບໍ່ມ່ວນແລ້ວນີ້ນະ. ຊິແມ່ນຄວາມອົງນັ້ນເວົ້າແທ້ໆແຫຼະ, ເວົ້າແຂງໆແນວນີ້ນະ ເພິ່ນເດ້ ຕີລາຄາໄປແລ້ວບັດນີ້. ບໍ່ ໄປໃສລະໄປ, ຂ້ອຍບໍ່ໃຫ້ບາດຂ້ອຍນີ້ນະ ເພິ່ນວ່າ. ໂທ້ ອົງນັ້ນກໍພໍແຮງແລ້ວ ມັນອັ້ນໃຈຢູ່ເນາະ. ຂ້ານ້ອຍກໍຄິດວ່າຈະບໍ່ເອົານະ, ຈະບໍ່ຮັບຄືກັນນະ ເພິ່ນວ່າ. ອັນນີ້ຂ້ານ້ອຍຢາກເຮັດຂໍ້ວັດຊື່ໆນະ. ອາຈານຄິດວ່ານີ້ວັດຂ້ານ້ອຍຫວາ? ໄດ໋ບັດນີ້. ເອົາ ແລ້ວເຈົ້າກໍຄິດວ່າວັດຂ້ອຍຫວາ? ສອງອົງແຕກກັນ ຖືບາດຈີວອນໄປຄົນລະທາງເລີຍ. ອົງນັ້ນກໍຜິວປາກແຫຼະ, ພະທຳມະກະທຶກຜິວປາກ. ເປັນຫຍັງແມ່ອອກນີ້? ເປັນຫຍັງ? ເປັນຫຍັງນີ້ສອງອົງນີ້? ຖືກສໍ້ສຽດ ແລະ ຮູ້ເບົາບໍ່ໜັກແໜ້ນ. ລະວັງຂະໜາດເດ້ ພວກເຮົານີ້ຄືກັນເດ້, ບໍ່ແມ່ນແຕ່ພະສົງອົງຄະເຈົ້າ ແລະ ພວກຍາດໂຍມນີ້ຄືກັນ. ນີ້ແຫຼະ ໂດຍສະເພາະມາເຮັດນຳວັດນຳວາ, ດຽວຄົນທີ່ບໍ່ຫວັງດີເຂົາມາສໍ້ສຽດເອົາເດ້. ອ້າວ ແມ່ຫຼາດຄືເປັນແນວນັ້ນຊັ້ນນະ, ແມ່ໂນລາຄືເປັນຈັ່ງຊີ້ ເຫັນບໍ່? ພໍ່ລຳພອນຄືເປັນແນວນັ້ນ, ແມ່ວຽງ ແມ່ຕ້ອຍຄືເປັນຈັ່ງຊັ້ນ. ພວກຊາຍຄຳພວກນີ້ຄືເປັນແນວນັ້ນ, ເຂົາຊິເວົ້າໄປຢ່າງດຽວ ພວກເຮົາຄັນຍັງບໍ່ທັນໄດ້ໂອ້ ບໍ່ທັນໄດ້ລົມ ບໍ່ທັນໄດ້ສອບ ບໍ່ທັນໄດ້ຖາມເຖິງຕົ້ນປາຍສາເຫດອີ່ຫຍັງກໍຢ່າ, ພວກເຮົາບໍ່ຕ້ອງຟ້າວໄປ. ແມ້ແຕ່ຜູ້ເວົ້ານັ້ນຈະໜ້າເຊື່ອຖືຂະໜາດໃດກໍຕາມ, ຢ່າຟັງຄວາມຂ້າງດຽວເນາະ. ຄັນຟັງຄວາມຂ້າງດຽວແຕກແນ່ນອນເນາະ. ບາງເທື່ອເຂົາກໍເວົ້າຕາມຮູບການນັ້ນແທ້ໃຫ້ເຮົາຟັງຫັ້ນນະ, ແຕ່ວ່າເຫດຜົນຂອງຜູ້ນັ້ນແນວໃດເຮົາຍັງບໍ່ຮູ້. ບາງເທື່ອເຂົາເຫັນລັກສະນະແບບນັ້ນ, ມັນບໍ່ແມ່ນລັກສະນະແບບນັ້ນກໍມີເດ້. ຄືສະໄໝກ່ອນເນາະ ມີພະອົງໜຶ່ງ ໄປໃສກໍມີຮູບຜູ້ຍິງນຳກົ້ນຕະຫຼອດເລີຍ ພະອົງນີ້. ໄປໃສກໍມີຮູບຜູ້ຍິງນຳກົ້ນຕະຫຼອດ. ໄປບິນທະບາດ ຊາວບ້ານກໍເວົ້າຫຍອກ, ອາຈານ ອັນນີ້ຂອງທ່ານເດີ, ອັນນີ້ຂອງສະຫາຍຂອງທ່ານຜູ້ຍ່າງນຳກົ້ນຫັ້ນ. ແບ່ງເປັນສອງສ່ວນ. ຈົນຂະໜາດນັ້ນນະເນາະ. ສຸດທ້າຍແລ້ວພະລາຊາໄດ້ໄປແນມ ໄປສອບໄປສ່ອງ, ໂອ້ ແມ່ນຄວາມເຂົາວ່າແທ້. ເຂົ້າກຸຕິຜູ້ຍິງກໍຍ່າງເຂົ້ານຳ. ພະລາຊາເອົາທະຫານໄປລ້ອມໄວ້ ເຂົ້າໄປກວດເບິ່ງພັດບໍ່ມີ. ລົງກຸຕິໄປ ໄປຢືນເບິ່ງ, ອອກມາພັດມີອີກ, ອັນຜູ້ຍິງນຳກົ້ນເຂົ້ານຳກົ້ນອອກຢູ່ຫັ້ນນະ. ພະລາຊາຈັ່ງຮູ້ ໂອ້ ມັນບໍ່ແມ່ນເພິ່ນພາຜູ້ຍິງມາດອກ, ອັນນີ້ນະ ມັນເປັນກຳຂອງເພິ່ນ. ກໍເລີຍໄປເວົ້າໃຫ້ພະພຸດທະເຈົ້າຟັງເດ້. ພະພຸດທະເຈົ້າກໍເລີຍເລົ່າໃຫ້ຟັງວ່າ ອະດີດຊາດຂອງລາວນີ້ ລາວເຄີຍເປັນເທວະດາ. ພະສອງອົງຖືກຕ້ອງກັນດີໆ, ຢາກລອງເບິ່ງວ່າຊິແຕກກັນບໍ່. ສອງອົງນີ້ກະພາກັນຍ່າງໄປ, ອົງໜຶ່ງເຈັບທ້ອງຖ່າຍ, ເອົາ ຈັບບາດຈັບຈີວອນແດ່ ຂ້ອຍຊິໄປຖ່າຍ. ພໍໄປຖ່າຍອອກມາ, ອົງນີ້ຖືບາດຖືຈີວອນຖ້າ, ລາວໄປປອມເປັນຜູ້ຍິງ ເຮັດນຳທ່າເໜັບສິ້ນອອກມານຳຫຼັງພະ. ບາດນີ້ເທວະດາໂຕນີ້ ອົງຖ້າຢູ່ຫັ້ນຈັບບາດຢູ່ຫັ້ນລະເຫັນ, ອົງທີ່ລາວຖ່າຍລະອອກມາ ລາວກໍບໍ່ເຫັນແລ້ວນີ້ເນາະ. ເທວະດາຢາກໃຫ້ແຕກກັນ, ຢາກລອງເບິ່ງໃຈຄົນຮັກກັນແບບນີ້ຈະແຕກກັນບໍ່? ສຸດທ້າຍແຕກກັນ. ອົງນັ້ນກໍຖິ້ມບາດຖິ້ມຈີວອນໃຫ້ເລີຍ. ຄົນລາມົກລາວວ່າ ໄປຮ່ວມເສບເມຖຸນທຳກັບແມ່ອອກເລີຍ ໃຫ້ຂ້ອຍຢືນຖ້າຢູ່ນີ້ລາວວ່າ. ອັນນັ້ນກໍບໍ່ຮູ້ນະ, ຂ້ອຍບໍ່ໄດ້ເຮັດນະ. ກໍແມ່ນແທ້, ແຕ່ວ່າອົງນີ້ເຫັນແທ້ບໍ່? ເຫັນແທ້. ແຕ່ຄວາມຈິງເປັນແນວໃດລະ? ເທວະດາແກ້ງຊື່ໆ. ພວກເຮົາຄືກັນເນາະ, ເວລາເຮົາຖືກຄົນອື່ນມາເວົ້າເລື່ອງລາວອີ່ຫຍັງກໍຕາມ, ພວກເຮົາກໍຢ່າຟ້າວຫູເບົາໃດ. ສອບຖາມກ່ອນ, ສັງສາເຫດຜົນກ່ອນ, ຟັງເຂົາເບິ່ງກ່ອນ. ບາງຄົນນີ້ເປັນແນວນີ້ເດ້, ເຂົາທຳຮ້າຍເຮົາ, ເຮົາທຳຮ້າຍເຂົາ. ບາງເທື່ອຕົວເອງໄປທຳຮ້າຍເຂົາ, ໄປເອົາລັດເອົາປຽບເຂົາ, ໄປເຮັດຜິດຕໍ່ເຂົາ, ຢ້ານເຂົາໄປຟ້ອງຕົວເອງ, ໄປຟ້ອງເຂົາກ່ອນເລີຍ. ບາງຄົນນະ ວ່າເຂົາບໍ່ດີແບບນີ້ແບບນັ້ນກໍມີ. ອັນນີ້ຕ້ອງໄດ້ສັງສາຂະໜາດ. ນີ້ແຫຼະນີ້ ພະສອງອົງນີ້ນະ, ພະເຖລະສອງອົງນີ້ເປັນຕົວຢ່າງເຮົາເລີຍ. ທັງໆທີ່ບໍ່ມີອີ່ຫຍັງເລີຍ, ແຄ່ຄຳເວົ້າມືທີສາມເວົ້າໜ້ອຍດຽວແຕກກັນ. ຜ່ານເວລາໄປ 100 ປີ, ໃຜ ກໍໄປປະຕິບັດໃຜປະຕິບັດມັນ ບໍ່ໄດ້ສະມາທິ ບໍ່ໄດ້ປັນຍາແມ້ແຕ່ໜ້ອຍເລີຍ. ໄອ້ໄປປະຕິບັດຫັ້ນນະ ຄິດຮອດແຕ່ກັນນະ ຄົນຮັກກັນເນາະ ກຳລັງຊິກິນເຂົ້າກໍຄິດຮອດແຕ່ອົງນັ້ນ ເຄີຍນັ່ງສັນເຂົ້ານຳກັນ ກຳລັງຊິເຮັດອີ່ຫຍັງກໍຄິດຮອດແຕ່ອົງນັ້ນຫັ້ນນະ. ກໍບໍ່ໄດ້ວ່າດອກວ່າສະມາທິປັນຍາຊິບໍ່ເກີດຂຶ້ນຈັກໜ້ອຍນະ ກໍເກີດຢູ່ດອກ ແຕ່ວ່າເຖິງຂັ້ນວ່າວິປັດສະນາປັນຍາເກີດຂຶ້ນ ເຖິງຂັ້ນສະມາທິຂັ້ນໄດ້ຊານເກີດຂຶ້ນ ມັນບໍ່ມີເລີຍ. ເດືອດຮ້ອນໃຈ ຄິດເຖິງແຕ່ເລື່ອງທີ່ຕົວເອງຜິດປ້ອງຕ້ອງຖຽງກັນ ເປັນຫຍັງຄືເວົ້າແບບນີ້ກັບເຮົາ ຄືເອົາເລື່ອງເຮົາໄປເວົ້າ ທັງໆທີ່ເຮົາບໍ່ໄດ້ເຮັດຜິດອີ່ຫຍັງເລີຍ. 100 ປີປະຕິບັດບໍ່ຂຶ້ນບໍ່ເກີນອີ່ຫຍັງເລີຍ. ສຸດທ້າຍໂຄຈອນມາພໍ້ກັນຢູ່ວັດແຫ່ງໜຶ່ງ ເປັນວັດໃໝ່ ບໍ່ແມ່ນວັດຕົວເອງຢູ່ຫັ້ນເດ້. ມາພໍ້ກັນ ເຈົ້າໜ້າທີ່ກໍຈັດໃຫ້ໄປພັກຢູ່ບ່ອນດຽວກັນ. ບໍ່ຮູ້ວ່າເພິ່ນນີ້ເຄີຍຮູ້ຈັກກັນມາກ່ອນ ແລະກໍບໍ່ຮູ້ວ່າເພິ່ນເຄີຍຜິດກັນມາກ່ອນພ້ອມ. ໜ້າທີ່ຂອງພະເຈົ້າໜ້າທີ່ກໍຄືຕ້ອງຈັດບ່ອນພັກໃຫ້ເໝາະສົມ. ເພິ່ນກໍເລີຍຈັດພະເຖລະເຂົ້າໄປກ່ອນ ເພາະພະເຖລະມາຮອດວັດນີ້ກ່ອນເນາະ. ເພິ່ນກໍໄປນັ່ງເທິງຕຽງ ຈົບດີແລ້ວ ພະເຖລະກໍໄດ້. ພະຜູ້ນ້ອຍກໍເຂົ້າໄປທີຫຼັງ. ເປີດປະຕູເຂົ້າໄປ ມັນຈື່ໄດ້ອະ ຢູ່ຮ່ວມກັນມາ 50 ກວ່າປີເນາະ ມັນຈື່ໄດ້ ນ້ຳຕາຄຸຍາວເລີຍ. ພະເຖລະຫຼຽວເຫັນກໍນ້ຳຕາໄຫຼຍາວຄືກັນ. 100 ປີແລ້ວ ເຮົາບໍ່ເຄີຍຖາມເລີຍວ່າ ໄດ້ເວົ້າແທ້ບໍ່ແບບນັ້ນ. ແຕ່ມັນຜ່ານເວລາໄປ 100 ປີແລ້ວ. ຕັດສິນໃຈ ພະຜູ້ນ້ອຍເດ ເຮົາເປັນພະຜູ້ນ້ອຍ ເອົາ ຂໍໂອກາດຖາມເພິ່ນຊະວ່າເພິ່ນໄດ້ເວົ້າໃຫ້ເຮົາແທ້ບໍ່? ເຂົ້າກໍໄປກາບ ທ່ານອາຈານ ຂ້ານ້ອຍຂໍຖາມແດ່ຖອນ ຂ້ານ້ອຍຜິດອັນໃດ ເຮັດອັນໃດບໍ່ດີກັບອາຈານ? ຢູ່ກັບອາຈານມາ 59 ປີນີ້ ຂ້ານ້ອຍເຮັດອີ່ຫຍັງບໍ່ດີເດ? ບໍ່ມີນະ ອາວຸໂສ. ເອົາ ແລ້ວອາຈານເວົ້າໃຫ້ຂ້ານ້ອຍເຮັດຫຍັງ ວ່າຂ້ານ້ອຍບໍ່ດີແບບນີ້ ບໍ່ດີແບບນັ້ນ? ບໍ່ນະ ຂ້ອຍບໍ່ໄດ້ເວົ້ານະ. ກໍດຽວວ່າເຈົ້າຫັ້ນກໍເວົ້ານະ. ຂ້ານ້ອຍບໍ່ໄດ້ເວົ້າຫຍັງເລີຍນະອາຈານ ວ່າຊັ້ນ. ໂອ້ຍ ໂລ່ງໃຈເດ້ບັດນີ້ 100 ປີແລ້ວ ໂລ່ງໃຈ. ໄປ ຄັນຊັ້ນເຮົາໄປໄລ່ໜີສະພະອົງນັ້ນນະ ວ່າຊັ້ນ. ທັງສອງອົງພ້ອມໃຈກັນກັບວັດເກົ່າ ໄລ່ພະອົງນັ້ນໜີ. ສຸດທ້າຍແລ້ວເປັນໃດພະອົງນັ້ນນະ? ປະຕິບັດທຳຢູ່ບ່ອນອື່ນ 20,000 ປີ ຕົກນະລົກອະເວຈີ. ບໍ່ແມ່ນປະຕິບັດທຳແລ້ວຕົກນະລົກໃດ໋. ໂທດຂອງການທີ່ເຮົາສໍ່ສຽດຄົນທີ່ມີຄຸນນະທຳ. ເອົາແຫຼະ ເພິ່ນບໍ່ຄັນແມ່ນໂສດາບັນ ບໍ່ຄັນແມ່ນສະກະທາຄາມີ ອະນາຄາມີ ອະລະຫັນອີ່ຫຍັງ ແຕ່ເພິ່ນເປັນກັນລະຍານະປຸຖຸຊົນ ເປັນປຸຖຸຊົນທີ່ປະພຶດດີປະຕິບັດຊອບ. ເຈົ້າໄປສໍ່ສຽດໃຫ້ເພິ່ນແຕກກັນ ຕົກນະລົກອະເວຈີ. ຜ່ານເວລາໄປຫຼາຍຮ້ອຍຫຼາຍພັນຫຼາຍແສນຫຼາຍລ້ານປີເປັນອັນນີ້ ພົ້ນຈາກນະລົກແລ້ວມາເປັນເປດໂຕນີ້ແຫຼະ. ປາກເໝັນ ນອນເຈາະປາກ ຫາງແຍ່ອອກຈາກປາກເນາະ ຜິວເນື້ອໂຕດຳຄ້ຳ ໄຟເຜົາລົນຢູ່ຕະຫຼອດ. ສົນໃຈບໍ່ລະ ແມ່ຕູ້ແກ້ວ? ຮະ? ບໍ່ສົນໃຈບໍ່? ໂອ້ ບໍ່ສົນໃຈແມ່ຕູ້ແກ້ວ. ແມ່ອອກໄອ້ນີ້ເດ ສົນໃຈບໍ່? ຄັນບໍ່ສົນໃຈ ເຮົາກໍຕ້ອງພະຍາຍາມສະຫງົບລະງັບອາລົມຂອງເຮົາໃຫ້ໄດ້ໃນບາງຄັ້ງບາງຄາວ. ບາງຄັ້ງບາງຄາວພວກເຮົານີ້ກໍ ໂອ້ ເອົາການຢູ່ເດ້ ອາດຕະມາວ່າ. ບາງເທື່ອກໍຄົນເຂົ້າວັດນີ້ແຫຼະ ບໍ່ແມ່ນຄົນອື່ນດອກ ອັນມັກສໍ່ສຽດໝູ່ນີ້ ລະວັງເດີ. ໄປວັດຕະຫຼອດຕົກນະລົກ ນອນກິນເຂົ້າຢູ່ເຮືອນນຳລູກນຳເມຍໄປສະຫວັນນີ້ ບ້າ ມັນກໍຂາດທຶນຕິບໍ່ພວກເຮົາເນາະ ແມ່ນບໍ່? ແມ່ຂາວ ແມ່ນຢູ່ບໍ່? ຄັນຊັ້ນກໍເຊົາເດີ ບໍ່ໃຫ້ມີເລີຍພວກເຮົາ. ຈິດໃຈຄິດຢາກສໍ່ສຽດເກີດຂຶ້ນປຶບ ກົ້ມໜ້າລົງ ເອົານ້ຳມາລູບໜ້າ ກືນເຂົ້າໄປຈັກສາມກືນສາກ່ອນ. ພະພຸດທະເຈົ້າຕຳໜິຕິຕຽນ ນະລົກເປັນທີ່ໄປໃນເບື້ອງໜ້າ. ບອກຕົວເອງກ່ອນແບບນີ້ເລື້ອຍໆເນາະ. ບໍ່ຮູ້ວ່າໄດ້ຄຳຕອບບໍ່? ຖາມໜ້ອຍດຽວ ຕອບຕັ້ງດົນເນາະ. ແມ່ແກ່ນຈັນ ໄດ້ຄຳຕອບແລ້ວບໍ່ນີ້? ເປັນຄຳຕອບບໍ່ ຫຼືເປັນເລື່ອງເລົ່າ? ເປັນເລື່ອງເລົ່າທີ່ເປັນຄຳຕອບ ເພາະເພິ່ນຖາມວ່າສະໄໝພຸດທະການມີບໍ່? ກໍເລີຍຕອບ ບໍ່ແມ່ນແຕ່ສະໄໝພຸດທະການດອກ ຍ້ອນໄປສະໄໝພະພຸດທະເຈົ້າພະນາມວ່າກັດສະປະກໍມີມາແລ້ວ. ສະໄໝພຸດທະການຈຶ່ງບໍ່ຕ້ອງເວົ້າເຖິງ ມີແນ່ນອນນະ ມີແນ່ນອນເນາະ. ປານໜຶ່ງ. ໂດຍ ສາທຸ ກາບນະມັດສະການພະອາຈານ ຂ້ານ້ອຍຂໍໂອກາດຖາມ ຂ້ານ້ອຍຢາກຖາມວ່າ ໃນເວລາເຮົາປະຕິບັດ ກໍເຂົ້າໃຈວ່າເວລາກໍຍັງໜ້ອຍແລ້ວ ຄືຊິ ການບັນລຸນັ້ນບັນລຸນີ້ ຄືຊິບໍ່ໄດ້ມີຄວາມໝັ້ນໃຈແຫຼະພະອາຈານ ແຕ່ວ່າສິ່ງທີ່ຄວນເຮັດ ສິ່ງທີ່ຄວນນ້ອມໃຈເຮົາເພື່ອຈະສາມາດໝັ້ນໃຈໄດ້ວ່າເຮົາຈະໄປສູ່ ເຖິງວ່າເຮົາຕາຍແລ້ວ ແລ້ວເຮົາກໍຍັງຈະໄປ ຫຼືວ່າເກີດໃໝ່ ຫຼືວ່າໄປຢູ່ຈັ່ງໃດກໍຢ່າແຫຼະ ແຕ່ວ່າບໍ່ຫຼົງທາງນະ ອາຈານ. ແລະ ເຮົາຄວນປະຕິບັດແນວໃດໃນເວລາທີ່ຍັງເຫຼືອນີ້ ນອກຈາກວ່າສຸມໃສ່ປະຕິບັດຫັ້ນແຫຼະ. ຄັນມັນບໍ່ໄດ້ແທ້ກໍບໍ່ໃຫ້ມັນເຖິງຂັ້ນຕົກຕ່ຳວ່າຫຼົງທາງໄປນະ ອາຈານ. ຖ້າເກີດເປັນຄົນກໍໄປເກີດຢູ່ບ່ອນທີ່ເໝາະສົມຊະ ຄືອາຈານກໍເຄີຍໄດ້ເວົ້າແຫຼະ ແຕ່ວ່າຂ້ານ້ອຍກໍຄື ບາງເທື່ອ ຄືຂ້ານ້ອຍນີ້ກໍອາຍຸແກ່ແລ້ວນະ ກໍຮູ້ສຶກວ່າ ຊິມີວິທີໃດບໍ່ ຫຼືມີວິທີພາວະນາແບບໃດ ນອກຈາກວ່າການພາກພຽນພາວະນາໄດ້ຫຼືບໍ່ໄດ້ ກໍໄປຕາມທີ່ຄວາມພາກພຽນທີ່ສາມາດ ແຕ່ວ່າຊິມີວິທີໃດອີກບໍ່ ໃຫ້ພວກຂ້ານ້ອຍສາມາດເດີນໄປສູ່ເສັ້ນທາງທີ່ບໍ່ຫຼົງທາງໃນຊາດຕໍ່ໄປເນາະ. ໂດຍ ສາທຸ. ມັກທາງລັດບໍ່ ຫຼືຈັ່ງໃດ? ບາງຄົນມັກເວົ້າຊີ້ ມີທາງລັດ ເພິ່ນວ່າ ມີທາງລັດ ແຕ່ວ່າຮູ້ວ່າລັດໄປໃສເດ້. ຄຳວ່າປະຕິບັດ ປະຕິປັດຕິ ແປວ່າ ດຳເນີນໄປສະເພາະທາງ. ທາງໃດລະ? ພະນິບພານເນາະ. ປະຕິບັດກໍຄືການດຳເນີນໄປ. ທີນີ້ນີ້ ຄັນດຳເນີນໄປບໍ່ຖືກເດລະ ມັນຊິຮອດບໍ່ລະເປົ້າໝາຍ? ມັນກໍບໍ່ຮອດ ແມ່ນບໍ່? ສົມມຸດວ່າ ພໍ່ລຳພອນນີ້ແຫຼະ ຢາກຈະໄປວຽງຈັນ ຕຽມສະບຽງທາງບັກຄັກໆ ເງິນເຕັມກະເປົາ ສະບຽງທາງກະເຕັມ ມຸ່ງໜ້າລົງທາງ 13 ໃຕ້ໄປດິ້ງເລີຍ ຕັ້ງໃຈໝັ້ນ ຄັນບໍ່ຮອດວຽງຈັນ ຂ້ອຍຈະບໍ່ຢຸດເດີນທາງເດັດຂາດ. ແຕ່ດັນເດີນລົງໄປທາງທ່າແຂກ ໄປທາງປາກເຊ ຮອດບໍ່ວຽງຈັນ? ເອົາ ເປັນຫຍັງຄືບໍ່ຮອດ? ເອົາ ຕັ້ງໃຈຂະໜາດນັ້ນໃດ໋ ສະບຽງທາງກໍເຕັມເດ້ ເພາະມັນບໍ່ຖືກທາງ ມັນບໍ່ຖືກທາງ. ສະນັ້ນນະ ເຮົາຈະປະຕິບັດອັນໃດ ຈຳເປັນແທ້ໆທີ່ເຮົາຕ້ອງສຶກສາເລື່ອງອັນນັ້ນ. ບໍ່ຊັ້ນມັນບໍ່ສາມາດປະຕິບັດໄດ້ຖືກຕ້ອງລະ ມັນຊິໄປໄດ້ຈັ່ງໃດລະ ຕົງໄດ້ຈັ່ງໃດ? ເຈົ້າຕ້ອງການຈະເຂົ້າເຖິງນິບພານ ສຶກສາເລື່ອງນິບພານກ່ອນ ແບບໃດນິບພານ ແລະ ຂໍ້ປະຕິບັດແບບໃດຈະໃຫ້ເຖິງນິບພານ? ມັນບໍ່ມີອື່ນຈາກນີ້ ມີທາງດຽວເທົ່ານັ້ນ ແມ່ພຽງ ມີທາງດຽວເທົ່ານັ້ນຈະເຂົ້າສູ່ພະນິບພານ ຄືທາງປະກອບດ້ວຍອົງແປດເທົ່ານັ້ນ ມັນບໍ່ມີທາງອື່ນເນາະ. ສະນັ້ນເຮົາເລີຍຈຳເປັນຕ້ອງສຶກສານິບພານ. ອັນນີ້ຂໍອະໄພເດີ ຫາກເວົ້າໄປແລ້ວກະທົບກະທົ່ງຈິດໃຈຜູ້ໃດກໍຕາມ. ຄືສາສະໜາພຸດນຳກັນເອງນີ້ແຫຼະ ເຮົາກໍວ່າເຮົາຖືພຸດທະສາສະໜາ ແຕ່ເຮົາດັນເຫັນນິບພານວ່າເປັນເມືອງແກ້ວເມືອງສະຫວັນ. ແຄ່ນີ້ມັນກໍບໍ່ຕົງຕໍ່ນິບພານແລ້ວ ແລ້ວເຈົ້າໄປນິບພານໄດ້ຈັ່ງໃດ ເມື່ອເຈົ້າບໍ່ເຫັນວ່າມັນນິບພານຄືສິ່ງທີ່ດັບກິເລດ ເຈົ້າບໍ່ເຫັນແບບນັ້ນ. ບາງຄົນຄິດວ່ານິບພານນີ້ເປັນບ່ອນຢູ່ ພະພຸດທະເຈົ້າເຂົ້າໄປຢູ່ຫັ້ນ ພະອະລະຫັນທັງຫຼາຍເຂົ້າໄປຢູ່ຫັ້ນ ແລ້ວກໍກັບມາຊ່ອຍເຫຼືອຄົນ ແລ້ວກໍກັບໄປກັບມາຢູ່ແບບນີ້. ນິບພານຂອງເຈົ້າກໍຍັງບໍ່ຕົງແຫຼະ ມັນເວອອກເລີຍເດ ນິບພານເຈົ້າ. ເຈົ້າກໍຕ້ອງດຳເນີນໄປໃນສິ່ງທີ່ເຈົ້າຄິດວ່າຖືກນັ້ນ ແລ້ວມັນໄປໃສລະ? ມັນກໍບໍ່ເຂົ້າເຖິງກະແສຂອງນິບພານເນາະ. ສະນັ້ນ ບໍ່ມີຢ່າງອື່ນດອກ ນອກຈາກການສຶກສາໃຫ້ເຫັນຕົງຊະກ່ອນເນາະ. ໄອ້ເຫັນຕົງສຳຄັນທີ່ສຸດເດ້. ພິກຂຸທັງຫຼາຍ, ໃນບັນດາອະລິຍະມັກອັນປະກອບດ້ວຍອົງແປດ, ສຳມາທິດຖິເລີດທີ່ສຸດ. ຂໍ້ນັ້ນເພາະເຫດໃດ? ເພາະມີຄວາມເຫັນຕົງ, ຄວາມຄິດຕົງ. ສຳມາທິດຖິມີແລ້ວນີ້ນະ ສຳມາສັງກັບປະມາ ເພິ່ນວ່າ ວາຈາຕົງ ສຳມາວາຈາຈະຕົງ ການງານຕົງ ກຳມັນຕະຕົງ ອາຊີວະຕົງ ອາຊີບຕົງ ແມ່ນບໍ່? ວາຍາມະ ພາກພຽນຕົງ ລະລຶກສະຕິຕົງ ສະມາທິຄືຈິດຕັ້ງໝັ້ນຈະຕົງ ອັນອື່ນຈະຕົງໄປເບິດ ຄັນແຄ່ມີໂຕສຳມາທິດຖິໂຕດຽວເລີຍ. ເຮົາກໍຕ້ອງມີສຳມາທິດຖິກ່ອນນີ້ ເຫັນນິບພານໂດຍຄວາມເປັນນິບພານແທ້ໆກ່ອນ ດຽວນີ້. ນິບພານບໍ່ແມ່ນເມືອງແກ້ວ ບໍ່ແມ່ນເມືອງສະຫວັນ ບໍ່ແມ່ນບ່ອນຢູ່ອາໄສ ບໍ່ແມ່ນອີ່ຫຍັງຂອງໃຜເລີຍ. ທຳມະຊາດຢ່າງໜຶ່ງທີ່ມັກຄະຈິດ ຜົນລະຈິດເຂົ້າໄປຮູ້ ພໍຮູ້ມັນແລ້ວກິເລດເຂົ້າແຊກບໍ່ໄດ້ ເອີ້ນມັນວ່ານິບພານ ເພາະມັນເຮັດໃຫ້ກິເລດດັບໄປ ເຂົ້າແຊກບໍ່ໄດ້ ເທົ່ານັ້ນເອງ ນິບພານນີ້ນະ. ແຕ່ວ່າການຈະເຂົ້າເຖິງມັນຫັ້ນກໍຄື ສີນ ສະມາທິ ປັນຍາ ທີ່ເຮົາຫຍໍ້ມາຈາກອະລິຍະມັກອັນປະກອບດ້ວຍອົງແປດນີ້ນະ. ເຈົ້າຈະມາແບບໃດກໍຕາມ ຄັນບໍ່ເຂົ້າຮ່ອມນີ້ກໍຄືຍັງບໍ່ຮອດ. ສົມມຸດເຂົາຈະໄປເຮືອນແມ່ເພັງ ເຂົາມາທາງຫຼວງພະບາງກໍໄດ້ ແມ່ນບໍ່? ມາແຕ່ຊຽງຂວາງກໍໄດ້ ມາແຕ່ຊຳເໜືອກໍໄດ້ ມາແຕ່ໜອງຄາຍກໍໄດ້ ມາແຕ່ອຸດອນກໍໄດ້ ໄປແຕ່ສະຫວັນນະເຂດກໍໄດ້ ແຕ່ໄປ ຄັນເຈົ້າຍັງບໍ່ເຂົ້າຮ່ອມນັ້ນໄປ ຈັ່ງໃດກໍບໍ່ຮອດເຮືອນແມ່ເພັງ ແມ່ນບໍ່? ພະພຸດທະເຈົ້າກໍເລີຍເວົ້າວ່າ ເອກາຍະໂນ ພິກຂະເວ ອາຍັງມັກໂຂ ແມ່ນບໍ່? ພິກຂຸທັງຫຼາຍ ສະຕິປັດຖານນີ້ແຫຼະ ເປັນທາງດຽວເທົ່ານັ້ນ. ອັນນີ້ຄັນແປພາສາບ້ານເຮົາເດ້ ເວລາເພິ່ນແປຕາມນວນພະໄຕປິດົກ ເພິ່ນບອກວ່າ ທາງໄປອັນເອກ ເອກະ ແປວ່າໜຶ່ງດຽວ ຄືສະຕິປັດຖານເປັນທາງດຽວທີ່ຈະເຂົ້າສູ່ນິບພານ. ມັນບໍ່ມີຢ່າງອື່ນນະແມ່ນບໍ່? ສະຕິປັດຖານຄືຫຍັງລະ? ກໍແບ່ງອອກເປັນສີ່ ຄື ກາຍານຸປັດສະນາ ເວທະນານຸປັດສະນາ ຈິດຕານຸປັດສະນາ ທຳມານຸປັດສະນາ. ນີ້ແຫຼະເປັນທາງເຂົ້າສູ່ນິບພານພຸ້ນນະ. ອຸປະມາເໝືອນກັບນະຄອນນະຄອນໜຶ່ງ ມີປະຕູເຂົ້າເມືອງຢູ່ສີ່ທິດ. ນິບພານເໝືອນໂຕພາຍໃນພະນະຄອນ. ໄອ້ທາງທັງສີ່ນະ ເໝືອນກັບສະຕິປັດຖານສີ່. ເຈົ້າມາທາງໃດກໍຕາມ ແຕ່ເຈົ້າຕ້ອງເຂົ້າໄປ. ແຕ່ເພິ່ນເອີ້ນວ່າທາງດຽວ ເພາະແມ່ນຫຍັງລະ? ສະຕິປັດຖານສີ່ນີ້ ຄືສະຕິອັນປະກອບກັບສຳປະຊັນຍະ ຮູ້ຄວາມຈິງຂອງທຳມະຊາດ ບໍ່ແມ່ນຢ່າງອື່ນເລີຍ. ເຈົ້າຈະຈະເລີນຊານອະພິນຍາ ເຫາະເຫີນເດີນອາກາດໄດ້ ຍັງບໍ່ແມ່ນ ຍັງບໍ່ແມ່ນວິທີການທີ່ຈະເຂົ້າເຖິງນິບພານ. ແຕ່ຫາກໄດ້ຂະໜາດນັ້ນແຫຼະ ໃຊ້ເປັນຖານໃນການພິຈາລະນາໃຫ້ເຫັນທຸກສິ່ງທຸກຢ່າງເປັນພຽງຮູບພຽງນາມ. ເມື່ອມັນເຫັນວ່າເປັນພຽງຮູບພຽງນາມແລ້ວນີ້ນະ ມັນກໍຈະເລີ່ມທີ່ຈະເຫັນແລ້ວວ່າມັນບໍ່ມີອີ່ຫຍັງເປັນຂອງເຮົາ. ຮູບນາມນີ້ມັນເປັນຈັ່ງໃດ? ຮູບນາມນີ້ ຮູບນາມມັນກໍເກີດ ດັບ ເກີດ ດັບ ເກີດ ດັບ ເກີດ ດັບຂອງມັນຢູ່ແບບນີ້ແຫຼະ. ສາລະມັນມີບໍ່ລະ? ສາລະມັນ ມັນບໍ່ມີສາລະນະ. ເກີດແລ້ວກໍດັບ ເກີດແລ້ວກໍດັບ ເກີດແລ້ວກໍດັບ. ເຮົາດີໃຈປານໃດກໍຕາມ ສຸດທ້າຍມັນຈະເຊົາດີໃຈ. ເຮົາເສຍໃຈປານໃດກໍຕາມ ສຸດທ້າຍມັນຈະເຊົາເສຍໃຈ. ເຮົາເຊີຍໆປານໃດກໍຕາມ ສຸດທ້າຍເຊີຍໆມັນຈະຫາຍໄປ. ແລ້ວບໍ່ຈຳເປັນຕ້ອງເວົ້າມາເຖິງແບບຫຍາບໆຂຶ້ນ ມີເງິນມີທອງ ມີຍົດຖາບັນດາສັກ ມີຄົນຮັກຄົນແພງ ມີພີ່ນ້ອງປ້ອງປາຍ ດຽວທຸກສິ່ງທຸກຢ່າງຈະໄປໝົດ ແມ່ນບໍ່? ສະແດງວ່າຂັນຫ້າກະຫຍໍ້ລົງມາກະຮູບນາມ ເກີດຂຶ້ນຕັ້ງຢູ່ດັບໄປ. ອາຍະຕະນະ 12 ຫຍໍ້ລົງມາກະຮູບນາມ, ທາດ 18 ຫຍໍ້ລົງມາກະຮູບນາມ. ມີອີ່ຫຍັງແດ່ໃນໂລກນີ້ ຄັນບໍ່ແມ່ນຮູບນາມ ນອກຈາກຄຳເວົ້າບັນຍັດ ທີ່ເຫຼືອຮູບນາມທັງໝົດເລີຍ. ຮູບນາມນີ້ລ້ວນແລ້ວແຕ່ບໍ່ທ່ຽງ. ເມື່ອບໍ່ທ່ຽງມັນກະບີບຄັ້ນເປັນທຸກ, ບັງຄັບບັນຊາມັນກະບໍ່ໄດ້. ນີ້ເອີ້ນວ່າທາງດຽວເທົ່ານັ້ນ. ເຈົ້າຈະມາຈາກກາຍານຸປັດສະນາ ເຈົ້າກໍຕ້ອງລົງມາທີ່ບໍ່ທ່ຽງ ເປັນທຸກ ເປັນອະນັດຕານີ້. ເຈົ້າຈະມາຈາກເວທະນານຸປັດສະນາ ເຈົ້າກໍຕ້ອງມານີ້. ເຈົ້າຈະມາຈາກຈິດຕານຸປັດສະນາ ທຳມານຸປັດສະນາກໍຕາມ ເຈົ້າກໍຕ້ອງມາລົງລັອກແຄ່ວ່າເປັນພຽງຮູບ ເປັນພຽງນາມ. ເຫັນແບບນີ້ເທົ່ານັ້ນ. ອັນໃດລະເປັນຮູບເປັນນາມແລ້ວບາດນີ້? ອັນນີ້ມັນກໍສຳຄັນຢູ່ເດ້. ບໍ່ ມັນກໍພິຈາລະນາບໍ່ໄດ້ ແມ່ນບໍ່? ເຄີຍມີຍາດໂຍມອາດຕະມາຖາມ ແມ່ອອກ ສຽງເປັນຮູບ ຫຼື ເປັນນາມ? ນາມ ເພິ່ນວ່າ. ນາມອີ່ຫຍັງສຽງ? ຮະ? ນາມອີ່ຫຍັງສຽງ? ກໍຮູບປະທຳນັ້ນແຫຼະສຽງ. ເອົາ ມັນຈັບຕ້ອງບໍ່ໄດ້ກໍເປັນນາມຕົວະອາຈານ. ບໍ່ແມ່ນວ່າຈັບຕ້ອງບໍ່ໄດ້ລະເປັນນາມ. ຮູບມັນກໍເປັນຮູບ. ອັນຊັ້ນເຮົາກໍເລີຍຈຳເປັນຕ້ອງຮຽນຮູ້ເລື່ອງຮູບເດ້ເນາະ. ຮຽນຮູ້ອັນນີ້ເປັນຮູບ ອັນນີ້ເປັນນາມ. ເມື່ອພິຈາລະນາເຫັນແບບນີ້ໄດ້ ໃສ່ໃຈໄດ້ແບບນີ້ແລ້ວ ຕອນທີ່ເຮົາໄປປະຕິບັດ ເຮົາກໍຮູ້ ໂອ້ ອັນນີ້ຮູບ ອັນນີ້ນາມເດ້ນີ້ ມັນບໍ່ທ່ຽງຈັກຢ່າງເດ້ນີ້ ແລ້ວກະເຂົ້າລັອກເນາະ. ສະນັ້ນເນາະ ເຮັດແນວໃດຈັ່ງຊິປະຕິບັດໄດ້ຢ່າງຖືກຕ້ອງ? ສຶກສາ. ເມື່ອສຶກສາຮູ້ແລ້ວ ບໍ່ໄຂວ້ບໍ່ເຂວແລ້ວບັດນີ້. ບໍ່ແມ່ນນັ່ງສະມາທິໄປແລ້ວໄປເຫັນເປດເຫັນຜີຢູ່ ເຫັນນະລົກເຫັນສະຫວັນຢູ່ ແລ້ວວ່າປະຕິບັດດີປະຕິບັດຊອບ. ມັນບໍ່ແມ່ນອັນນັ້ນນະ. ຄັນເວົ້າບໍ່ໃຫ້ກຽດກັນແລ້ວແມ່ນຟຸ້ງຊ່ານ. ຄັນເວົ້າບໍ່ໃຫ້ກຽດກັນເດ້. ຄັນເວົ້າໜັກກວ່າຫັ້ນກໍຄືປວງ. ພາສາບ້ານອາດຕະມາເອີ້ນວ່າທຳແຕກ. ເອົາມະໂນພາບມັນແຕ່ງໄດ້ໝົດ ແມ່ພຽງເອີຍ. ຫຼັບຕາລົງ ເຮົານຶກເຖິງໃຫ້ເຫັນເປດມັນກໍເຫັນ, ນຶກໃຫ້ເຫັນເທວະດາມັນກໍເຫັນ, ນຶກໃຫ້ເຫັນຍັກ ນຶກໃຫ້ເຫັນອີ່ຫຍັງມັນເຫັນໄດ້ໝົດ. ໄອ້ຈິດນີ້ໄປປຸງແຕ່ງຫັ້ນນະ, ໂດຍສະເພາະຈິດທີ່ມັນສະຫງົບເຂົ້າໜ້ອຍໜຶ່ງຫັ້ນນະ. ຄັນເຈົ້າບໍ່ໄດ້ເຂົ້າໃຈຂໍ້ປະຕິບັດເລີຍ ປວງແທ້ໆ. ມີຄູບາອົງໜຶ່ງຢູ່ວັດໃກ້ໆ ວັດປ່ານາຄຳ ຢາກປະຕິບັດ ເພາະຕົວເອງກໍຕ້ອງການຄວາມສະຫງົບ ຢາກອອກຈາກທຸກອະ ແຕ່ບໍ່ຮຽນນະ ບໍ່ຮຽນຮູ້ ບໍ່ເຂົ້າຫາຄູບາອາຈານ ກໍໄປນັ່ງປະຕິບັດແຫຼະ ເບິ່ງລົມຫາຍໃຈ ເບື້ອງຕົ້ນກໍໄດ້ເບິ່ງ ເບິ່ງໄປເບິ່ງມາ ໃຈສະຫງົບເຂົ້າ ສະຫງົບເຂົ້າ ໂອ້ ມີແມ່ອອກບັກງາມໆ ບັດນີ້ ບໍ່ມາລ້ານະ ແມ່ອຸທິນ ແມ່ອອກກໍໄດ້ແກ້ຜ້າມາໃສ່ ບັດເຮັດຈັ່ງໃດລະບັດນີ້ ມາພີ້ຄູບາ ມາພີ້ ເພິ່ນວ່າ ໄອ້ມະໂນພາບມັນປຸງແຕ່ງຂຶ້ນນະ ອັນນີ້ກໍແກ້ຜ້າຟາດເອົາແລ້ວ ໄອ້ພະນີ້ກໍໄດ້ ແລ່ນນຳເລີຍບັດນີ້ ແລ່ນນຳອັນຮູບທີ່ຕົວເອງປຸງແຕ່ງຂຶ້ນຫັ້ນນະ. ເອົ້າ ເຂົາກໍໄດ້ຫ້ອມໄລ່ຈັບມັດໄວ້ຊັ້ນລະບໍ່ ແມ່ນບໍ່? ໂອ້ຍ ກ່ອນຊິປົວກັນຫາຍແມ່ອອກ ບໍ່ທຳມະດາ ໃຊ້ເວລາຫຼາຍເດືອນ ແລ້ວຫາຍມັນກໍບໍ່ປົກກະຕິ ແລ້ວໃຈມັນເລີ່ມພ້ຽນ. ຍ້ອນຫຍັງອັນເນີ້ຍ? ບໍ່ສຶກສາ. ແລ້ວມັນຈະຕົງໄດ້ຈັ່ງໃດລະ ການປະຕິບັດນັ້ນນະ? ສຳຄັນຢູ່ໃດ໋ຍາດໂຍມເອີຍ ທີ່ແມ່ເພັງວ່າເຮັດຈັ່ງໃດຈະປະຕິບັດໄດ້ດີຍິ່ງຂຶ້ນ ໄອ້ທາງລັດນັ້ນບໍ່ມີດອກ ທາງລັດນະ ມີແຕ່ທາງນີ້ແຫຼະ ລັດບໍ່ລັດກໍຄືທາງນີ້. ຫຼາຍໆຄົນເພິ່ນວ່າ ໄປຈະເລີນວິປັດສະນາເລີຍ ລະເອີ້ນວ່າທາງລັດ. ຄັນຈະເລີນສະມາທິກ່ອນມັນຍາກ ລະເອີ້ນວ່າທາງອ້ອມ. ຫຼາຍໆຄົນກໍອາດຈະເວົ້າແບບນີ້. ຫຼາຍໆຄົນເວົ້າໜັກກວ່າຫັ້ນວ່າ ໃຫ້ທານຮັກສາສິນມັນອ້ອມໂພດ. ນີ້ມາປະຕິບັດໃຫ້ມັນຕົງ. ຕົງແທ້ບໍ່ອີກເລື່ອງໜຶ່ງເນາະ. ຄັນໄປບໍ່ຕົງຂຶ້ນມາ ຊົ່ວຮູ້ຕົວວ່າ ໂອ້ຍ ມັນຂາດທຶນມາຕັ້ງດົນແລ້ວເດ້. ມັນຂາດທຶນດົນເກີນໄປເນາະ. ແຕ່ຖາມວ່າປະຕິບັດແລ້ວນີ້ນະອາຈານ ມັນຈະມີສຸຄະຕິເປັນທີ່ໄປໃນເບື້ອງໜ້າບໍ່ ທ່ານອາຈານເອີຍ? ໂອ້ ອັນນີ້ບໍ່ຮັບຮອງ. ຄັນໂສດາປັດຕິມັກບໍ່ເກີດຂຶ້ນ ບໍ່ຮັບຮອງຈັກເທື່ອ. ມີແຕ່ໂສດາບັນບຸກຄົນເທົ່ານັ້ນຂຶ້ນໄປ ຈັ່ງຄ່ອຍປິດປະຕູອະບາຍໄດ້ເນາະ. ມີອຸບາສົກຄົນໜຶ່ງ ສຶກສາບັກດີໆ ແມ່ສະຫຼາດ ສຶກສາຂໍ້ປະຕິບັດ ກາຍານຸປັດສະນານີ້ແຫຼະ ກາຍະຄະຕາສະຕິເປັນຕົ້ນນີ້ ໄປຈະເລີນກາຍະຄະຕາສະຕິກຳມະຖານຢູ່ 30 ປີ ປະຕິບັດເອົາແທ້ເອົາວ່າ ບໍ່ເຮັດຄືເຮົາໃດ. ເພິ່ນນີ້ເພິ່ນປະຕິບັດເອົາແທ້ເອົາວ່າ ພວກເຮົານີ້ຍັງວັນສິນວັນພະຈັ່ງໄປ ມີງານປະຕິບັດທຳຈັ່ງໄປ ແມ່ນບໍ່? ແຕ່ເພິ່ນນີ້ສະຫຼະເວລາຢາກອອກຈາກທຸກ ເຫັນທຸກ 30 ປີແມ່ນບໍ່? ແຕ່ວ່າອຸປະນິໄສຂອງຕົວເອງ ມັນບໍ່ແມ່ນອຸປະນິໄສຂອງການຈະບັນລຸ ເນື່ອງຈາກບາລະມີຂອງຕົວເອງມັນຍັງບໍ່ພຽງພໍ ອິນຊີບໍ່ແກ່ຮອບ ບາລະມີບໍ່ພຽງພໍ ນ້ອຍເນື້ອຕ່ຳໃຈ ບັດນີ້ ອີ່ຫຍັງກໍບໍ່ໄດ້ ປະຕິບັດມາ 30 ປີ ອີ່ຫຍັງກໍບໍ່ໄດ້ ເລີ່ມຕຳໜິໄປຮອດທຳມະ ເລີ່ມຕຳໜິໄປຮອດພະພຸດທະເຈົ້າພຸ້ນເດ້ບັດນີ້. ໂອ້ຍ ສົງໄສສາສະໜາທີ່ພະພຸດທະເຈົ້າສອນໄວ້ນີ້ ບໍ່ແມ່ນເຄື່ອງນຳອອກຈາກທຸກແທ້ດອກ. ເບິ່ງແມ້ເຮົາປະຕິບັດ 30 ປີແລ້ວບໍ່ເຫັນໄດ້ຫຍັງ. ຕາຍຕອນຄິດແບບນັ້ນ ໄປເກີດເປັນຈໍລະເຂ້ຊ້ຳ ໄປເກີດເປັນແຂ້. ປະຕິບັດ 30 ປີໄປເກີດເປັນແຂ້. ພວກແມ່ອອກລອງຄິດເບິ່ງດູ ທັງໆທີ່ພະພຸດທະເຈົ້າບອກວ່າ ບຸກຄົນຜູ້ຈະເລີນກາຍະຄະຕາສະຕິຢູ່ນີ້ນະ ຊື່ວ່າເສບອະມະຕະທຳຢູ່. ບໍ່ຈະເລີນກາຍະຄະຕາສະຕິ ບໍ່ຊື່ວ່າເສບອະມະຕະ ເພິ່ນວ່າ. ຜູ້ຈະເລີນກາຍະຄະຕາສະຕິ ແມ້ແຕ່ດີດນິ້ວມືໜຶ່ງນີ້ນະ ກໍຍັງໄດ້ບຸນມະຫາສານແຫຼະ. ແຕ່ວ່າເຮັດຈັ່ງໃດ 30 ປີແລ້ວໃຫ້ຕົວເອງໄປເກີດເປັນຈໍລະເຂ້ນີ້? ເອົ້າ ຈິດ ຕອນໃກ້ຕາຍມັນສຳຄັນ ກໍຍັງວ່າຈິດຕອນໃກ້ຕາຍມັນສຳຄັນ. ແຕ່ທັງນີ້ທັງນັ້ນ ອັນໃດກໍຕາມທີ່ເຮົາສັ່ງສົມເອົາໄວ້ຫຼາຍ ໂອກາດທີ່ມັນຈະປາກົດໃຫ້ເຮົາເປັນອາລົມຂອງຈິດຕອນໃກ້ຕາຍ ມັນກໍຫຼາຍກວ່າສິ່ງທີ່ເຮົາບໍ່ໄດ້ເຮັດ. ຈັ່ງຊັ້ນກໍເລີຍຕ້ອງຜູກໃຈໄວ້ເລີຍ. ອາດຕະມາເລີຍມັກເວົ້າຕະຫຼອດ ພາຍາດໂຍມເວົ້າ ຂໍບຸນນີ້ເປັນປັດໄຈແກ່ພະນິບພານເດີ້. ຄັນພະນິບພານຍັງບໍ່ປາກົດ ກະຢ່າເຂົ້າເຖິງອະບາຍ ໃຫ້ນ້ອມໃຈໄປແບບນີ້. ເກີດມາເປັນມະນຸດ ໃຫ້ໄດ້ເກີດໃນຕະກູນອັນເປັນສຳມາທິດຖິ ໃນປະເທດທີ່ສົມຄວນ. ຂໍໃຫ້ມີກັນລະຍານະມິດມາຈອງມາດຶງເອົາໃຫ້ໄດ້ຟັງທຳ ແລະ ຂໍໃຫ້ຂ້ອຍຈົ່ງຍິນດີໃນການຟັງທຳ ໃນການປະຕິບັດຕາມທຳພ້ອມ. ສຸດທ້າຍມຸ່ງໝາຍຂອງຂ້ອຍກໍຄືນິບພານ. ຕ້ອງໄດ້ໃສ່ໃຈແບບນີ້ ຜູກໃຈໄປແບບນີ້ເລື້ອຍໆນະ. ເຮັດບຸນອີ່ຫຍັງກໍນິບພານ ນິບພານ ນິບພານ. ອັນອື່ນຍັງຕາມຫຼັງບາດນີ້. ໄດ້ເກີດເປັນມະນຸດ ເກີດໃນປະເທດອັນສົມຄວນ ໃນຕະກູນອັນເປັນສຳມາທິດຖິ ຍິນດີໃນການຟັງທຳເປັນຕົ້ນ ກໍຕ້ອງມາ. ຄັນເຮົານ້ອມໃຈໄປແບບນີ້ຢູ່ຫັ້ນນະ ຄັນມັນບໍ່ແມ່ນເຮັ່ງຮ້າຍຈົນເກີນໄປຫັ້ນນະ ຄັນສິ່ງເຫຼົ່ານີ້ບໍ່ມາປາກົດ ອີ່ຫຍັງຈະມາປາກົດ ແມ່ນບໍ່? ຄືກັນນັ້ນແຫຼະ ເຮົາມັກປະຕິບັດ ມັກຮັກສາສິນ ມັກຟັງທຳ ມັກຈະເລີນສະຕິປັດຖານ ກໍສິ່ງເຫຼົ່ານີ້ແຫຼະຈະເປັນກຸສົນເກົ່າໄປກະຕຸ້ນເຮົາຕອນໃກ້ຕາຍ ໃຫ້ເຮົານຶກເຖິງມັນເນາະ. ຄັນມັນບໍ່ມີຢ່າງອື່ນມາເຮັດໃຫ້ເຮົາໃຈເປັນອະກຸສົນເກີນໄປຫັ້ນນະ. ແຕ່ພໍ່ຕູ້ນີ້ລາວຄິດຕ່ຳຂ້ອຍນ້ອຍໃຈຊື່ໆຕອນນັ້ນ ລາວກໍເລີຍຕາຍ ເລີຍໄປເກີດເປັນຈໍລະເຂ້ເນາະ. ຄັນຊັ້ນເນາະ ຢາກປະພຶດປະຕິບັດຫຍໍ້ທີ່ສຸດກໍຄືຕ້ອງຫາທາງທີ່ຕົງນັ້ນແຫຼະ. ເຮັດອັນໃດຈະຕົງໄດ້ກໍສຶກສາ, ຕ້ອງສຶກສາກ່ອນ. ບາງຄົນນີ້ນະ ເຂົາເຈົ້າມັກດູຖູກປະລິຍັດ, ບາງຄົນ ຈະໄປຮຽນໃຫ້ມັນຍາກເຮັດຫຍັງ? ພວກຮຽນນັ້ນບໍ່ໄດ້ຫຍັງດອກ. ນີ້ມານັ່ງປະຕິບັດນີ້. ເອົາຫຍັງລະປະຕິບັດ ຍາທ່ານ? ເອົາຫຍັງປະຕິບັດ ຄັນເຈົ້າບໍ່ຮຽນຂໍ້ປະຕິບັດກ່ອນຫັ້ນນະ? ຮະ ແມ່ວຽງ ເອົາຫຍັງໄປປະຕິບັດ? ເຫັນບໍ່ລະ? ເທດໃຫ້ກັນຟັງກໍໄດ້. ນັ່ງສະມາທິບຶດໜຶ່ງ ກຳນົດລົມຫາຍໃຈບໍ ພິຈາລະນາພຸດໂທ ທຳໂມ ສັງໂຄບໍ ເດ້ ມັນກໍວິຕົກເກີດຂຶ້ນເລີຍເດ້ ວິຈານເກີດຂຶ້ນ ກໍໄດ້ປະຖົມມະຊານເລີຍເດ້ ພຸ້ນນະ ໄປກັນໃຫຍ່ເລີຍເດ້ຫັ້ນນະ. ອັນມັນມາແຕ່ໃສ ອັນປະຖົມມະຊານອັນນັ້ນ ມັນບໍ່ຄັນມີລັກສະນະຂອງຊານເລີຍນະ ດຽວນີ້. ເວົ້າງ່າຍບໍ່ລະ ຄັນບໍ່ໄດ້ສຶກສາມາ? ເອົາ ແມ່ໂນລາກໍ ປາໂທ້ ເພິ່ນເທດເລື່ອງຊານ ເລື່ອງອະພິນຍາ ປາ ຄັກຂະໜາດເລີຍ. ທີ່ແທ້ລະ ຜູ້ຕ່າງຄົນກໍຕ່າງບໍ່ຮູ້ ໄປຟັງກັນມັນກໍເລີຍມົ້ວໄປເລີຍ. ແນວນີ້ແຫຼະ ແມ່ໂນລາ ກໍຍ້ອນຫຍັງ? ຍ້ອນພວກເຮົາບໍ່ໄດ້ສຶກສາ. ຄັນເຮົາສຶກສາແລ້ວ ເຮົາຮູ້ຫຼັກແລ້ວນະ ຜູ້ໃດຊິມາເວົ້າແນວໃດ ເຮົາກໍບໍ່ຄ່ອຍເຄ. ແຕ່ວ່າເຮົາຮັບຟັງໄດ້ ແຕ່ເຮົາຈະບໍ່ຄ່ອຍເຄວ່າຫຼັກມັນຕ້ອງແບບນີ້. ການສຶກສາສະພາວະທຳຈຶ່ງສຳຄັນເດ້. ຄັນເຮົາເຂົ້າໃຈສະພາວະທຳແລ້ວ ບັນຍັດໂປຫານຂອງຄູບາອາຈານແຕ່ລະອົງເອົາມາເວົ້າ ເຮົາກໍຈະພໍເຂົ້າໃຈນຳເນາະ. ອັນນີ້ກໍບອກແບບນີ້ແຫຼະ ບໍ່ມີອີ່ຫຍັງຈະຕົງ ຫາກຍັງບໍ່ທັນໄດ້ເຂົ້າໃຈມັນກ່ອນ. ຄັນເຂົ້າໃຈມາແລ້ວ ມັນຈຶ່ງຈະຕົງຂຶ້ນ. ແຕ່ວ່າບຸນວາສະໜາບາລະມີຂອງພວກເຮົາຈະເຮັດໄດ້ສ່ຳໃດນັ້ນອີກເລື່ອງໜຶ່ງ. ແຕ່ສິ່ງທີ່ເຮົາຄວນເຮັດກໍຄືຟັງໃຫ້ເຂົ້າໃຈ ເອົາໄປປະຕິບັດ. ເວົ້າງ່າຍແທ້ໆ ອາດຕະມາໄປຟັງເທດຄູບາອາຈານ ແມ້ແຕ່ຍາດໂຍມກໍຕາມ ເວລາສົນທະນາກັນ ເວົ້າເລື່ອງຊານເລື່ອງຫຍັງ ປາດ ເລື່ອງກິນຂະໜົມອົມນີ້ນະ ສີກປັບ ຫຍ້ຳປຶບໂລດພຸ້ນນະ. ມັນບໍ່ແມ່ນຂະໜາດນັ້ນ. ຄັນຂະໜາດນັ້ນ ແມ່ໂອເດນບໍ່ມານັ່ງນຳແມ່ໂນລາຢູ່ນີ້ດອກ, ລາວເຂົ້າຊານຢູ່ເຮືອນລາວພຸ້ນແຫຼະ ແມ່ນບໍ່? ເອົາ ແຄ່ກຳນົດປຶບ ວິຕົກວິຈານເລີຍເດ້ ເປັນປະຖົມມະຊານເລີຍເດ້ ຄັນສ່ຳຫັ້ນຫັ້ນນະ. ໂອ້ຍ ຂ້ອຍບໍ່ມາຫາໝູ່ດອກ, ວິຕົກວິຈານມັນເກີດຂຶ້ນໄດ້ປະຖົມມະຊານ ແລ້ວເຂົາບໍ່ຢາກເຂົ້າໝູ່. ຄັນໄດ້ປະຖົມມະຊານແລ້ວ ເຂົາມັກຢູ່ຜູ້ດຽວ, ມັກຄວາມງຽບສະຫງັດ. ໄອ້ແບບນັ້ນ ຄົນທີ່ເຂົາໄດ້ຊານນະ ເຂົາຈະຮັກສາຊານຍິ່ງກວ່າຊີວິດເຂົາພຸ້ນ. ເຫັນບໍ່ ອາຈານເລົ່າເລື່ອງຂອງພະເຈົ້າປຸກກຸສາຕິໃຫ້ຟັງ. ອ່ານພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິ ອ່ານອານາປານະສະຕິ ເຮັດຕາມ ໄດ້ປະຖົມມະຊານ ສະຫຼະຮອດລາຊະສົມບັດ ອອກບວດຜູ້ດຽວ ບໍ່ເອົາຫຍັງຈັກໜ້ອຍ ອອກບວດ. ອັນນີ້ຜູ້ໄດ້ຊານ. ເບິ່ງແມ່ຄູບາອາຈານເຮົາຊຸມື້ນີ້ ສະແຫວງຫາແຕ່ເງິນ ປານນັ້ນຫຼວງພໍ່ນີ້ ຫຼວງປູ່ນັ້ນ ຂໍແຜ່ໝູ່ຢູ່ບໍ່ຈົບບໍ່ສິ້ນ ປານນັ້ນວ່າໄດ້ຊານໄດ້ອະພິນຍາ. ມັນເຂົ້າຂ່າຍຈັກໜ້ອຍບໍ່ນີ້ນະ? ເພິ່ນລະມີແຕ່ຫຼີກອອກ ຫຼີກອອກ ຫຼີກອອກ. ອັນນີ້ລະແລ່ນຫາຢູ່ບໍ່ເຊົາ ຍັງວ່າຕັ້ງແຕ່ປະຕິບັດດີ ປະຕິບັດຊອບ ໄດ້ຊານໄດ້ອະພິນຍາ. ຄັນຜູ້ທີ່ບໍ່ເຄີຍຮູ້ເລື່ອງສະພາວະທຳເລີຍກໍພໍເວົ້າໄດ້ເນາະ, ແຕ່ຄົນທີ່ເຂົາເຂົ້າໃຈສະພາວະທຳແລ້ວ ເຂົາກໍ ໂອ້ ອັນນີ້ບໍ່ແມ່ນ ຖືກແລ້ວ ເພິ່ນປະຕິບັດໃນລະດັບຂອງສີນ ຂອງສະມາທິເບື້ອງຕົ້ນຫັ້ນນະ. ຄັນໄດ້ຊານໄດ້ອະພິນຍາຊິມາເລາະແຜ່ປັດຈຸກປັດໄຈຢູ່ນີ້ ບໍ່ມີດອກ ບໍ່ມີຈັກເທື່ອເນາະ. ມີແຕ່ເພິ່ນຕ້ອງການຄວາມສະຫງົບ. ສຽງເປັນປະຕິປັກຕໍ່ຊານ ເພິ່ນວ່າ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ສຽງເປັນປະຕິປັກຕໍ່ປະຖົມມະຊານເດີ້ ວິຕົກວິຈານເປັນປະຕິປັກຕໍ່ທຸຕິຍະຊານເດີ້. ເພິ່ນກໍເວົ້າໄປແບບນີ້ແຫຼະ ຍາດໂຍມເນາະ. ອັນນີ້ບໍ່ໄດ້ໄປໃຫ້ຮ້າຍ ຫຼືວ່າພະຍາຍາມຕຳໜິຕິຕຽນຄູບາອາຈານອົງໃດອົງໜຶ່ງ ບໍ່ແມ່ນເດ້. ເວົ້າຫຼັກຄວາມຈິງໃຫ້ຟັງວ່າ ຄວາມຈິງມັນຕ້ອງໄປຮູບຮອຍນີ້ ມັນຕ້ອງເປັນຄອງຂອງມັນໃນການໄປ. ບໍ່ແມ່ນມີຜູ້ໄປສັນລະເສີນ ໂອ້ ອາຈານເປຍເປັນພະອະລະຫັນແລ້ວ ເບິ່ງແມ້ເພິ່ນນັ່ງນິ່ງໆ ບໍ່ຄ່ອຍຄຸກຄີກັບໃຜ. ບາງເທື່ອກໍເວົ້າໄດ້ຢູ່ ແຕ່ມັນຊິແມ່ນບໍ່ອີກເລື່ອງໜຶ່ງເນາະ ແມ່ນບໍ່? ບາງເທື່ອກໍໝຸນນຳ ບໍ່ແມ່ນຫັນ ໝຸນ. ອະນຸໂມທະນາບຸນນຳຄຳຖາມເດີ້. ມີຄຳຖາມອື່ນອີກບໍ່? ຂໍໂອກາດ ຂໍນ້ອມນະມັດສະການພະອາຈານ. ຂ້ານ້ອຍຢາກໃຫ້ອາຈານອະທິບາຍຕື່ມເລື່ອງສັດຈະຍານ, ກິດຈະຍານ, ກັດຕະຍານ ອັນນີ້ມັນໝາຍຄວາມວ່າແນວໃດ? ເລື່ອງຍານເນາະ ມັນຄືບໍ່ເຄັ່ງຫັ້ນບໍ່ ອາຈານ ຍານນີ້ນະ? ອະທິບາຍໃຫ້ພວກຂ້ານ້ອຍແດ່ ຟັງວ່າຍານ ຍານກໍຄືຊິບໍ່ເຄັ່ງ. ອ້າຍ ຍານນີ້ພາສາບາລີ ພາສາບາລີເພິ່ນໃຊ້ຄຳວ່າ ຍານະ ເຮົາກໍເລີຍມາອ່ານວ່າ ຍານ ພາສາບ້ານເຮົານີ້ນະ. ແຕ່ຍານມີຢູ່ສອງຍານ ຍານອັນທີແລກກໍຄືຄວາມຮູ້ ຍານອັນທີສອງຄືພາຫະນະ. ຄັນຕົວ ຍໍຍຸງ ສະຫຼະອາ ນໍນົກ ເອີ້ນວ່າຍານພາຫະນະ. ຄັນໂຕ ຍໍຍານ ຍໍຍານ ດຽວນີ້ ຍໍສັບພັນຍູຫັ້ນນະ ສະຫຼະອາ ນໍເນນ ເອີ້ນວ່າຄວາມຮູ້. ຍານຈຶ່ງແປວ່າຄວາມຮູ້. ສັດຈະຍານ, ກິດຈະຍານ, ກະຕະຍານນີ້ນະ ເປັນຊື່ຂອງການກຳນົດຮູ້ອະລິຍະສັດສີ່. ຄັນຜູ້ໃດເຄີຍຟັງທຳມະຈັກກັບປະວັດຕະນະສູດ, ໂອ້ ແມ່ໂນລາເຮັດທຳທ່າຊິຍິ້ມ ແຕ່ຍິ້ມບໍ່ອອກ. ແມ່ນຫຍັງນໍບັດນີ້? ປະລິວັດ 3 ອາການ 12 ເຄີຍໄດ້ຍິນບໍ່? ປະລິວັດ 3 ອາການ 12 ເນາະ. ປະລິວັດ 3 ກໍຄືນີ້ແຫຼະ ສັດຈະຍານ, ກິດຈະຍານ, ກະຕະຍານ. ສາມຢ່າງໃນອະລິຍະສັດສີ່ ສາມສີ່ເປັນຈັ່ງໃດ? 12. ເລກຫຍັງ 12 ນີ້? ພຸ້ນ ເລີ່ມນຶກຫາຕົວກວາງຕົວຟານໄປແລ້ວເບິ່ງເຮົາ. 12 ເດ້. ຈື່ເນາະ ປະລິວັດ 3 ອາການ 12 ຄືຍານໄປກຳນົດຮູ້ອະລິຍະສັດສີ່. ສັດຈະຍານນີ້ຄື ຍານຄືການກຳນົດຮູ້ວ່າອັນນີ້ເປັນທຸກ, ອັນນີ້ເປັນເຫດເກີດທຸກ, ອັນນີ້ເປັນເຫດດັບທຸກ, ອັນນີ້ເປັນທາງໄປສູ່ຄວາມດັບທຸກ. ນີ້ເອີ້ນວ່າສັດຈະຍານ. ຍານຮູ້ຄວາມຈິງ. ສັດຈະແປວ່າຄວາມຈິງເນາະ. ຄວາມຈິງຄືຫຍັງນະ? ຂັນຫ້ານີ້ເປັນທຸກ. ຮູ້ແລ້ວວ່າຂັນຫ້າເປັນທຸກ. ສະມຸໄທ ຕັນຫາ ອະວິດຊາເປັນສະມຸໄທ ເປັນເຫດເກີດທຸກ. ນິໂຣດຄືນິບພານເປັນເຫດດັບທຸກ ແລະ ນິໂຣທະຄາມິນີປະຕິປະທາ ອະລິຍະມັກອັນປະກອບດ້ວຍອົງແປດ ເປັນທາງໄປສູ່ຄວາມດັບທຸກ. ການກຳນົດຮູ້ສ່ຳນີ້ເອີ້ນວ່າສັດຈະຍານເນາະ. ສ່ວນກິດຈະຍານນີ້ລະ ຮູ້ໃນສິ່ງທີ່ຕ້ອງປະພຶດກັບສີ່ຢ່າງນີ້. ຮູ້ວ່າຂັນຫ້າອັນເປັນທຸກ ເປັນສິ່ງທີ່ຄວນກຳນົດຮູ້ເທົ່ານັ້ນ. ບໍ່ແມ່ນສິ່ງທີ່ຄວນລະ, ບໍ່ແມ່ນສິ່ງທີ່ຄວນຈະເລີນ, ບໍ່ແມ່ນສິ່ງທີ່ຄວນກະທຳໃຫ້ແຈ້ງ. ຂັນຫ້ານີ້ລະບໍ່ໄດ້, ບໍ່ມີຜູ້ໃດລະຂັນຫ້າໄດ້. ບາງຄົນອາດຈະເຮັດໜ້າຫຍໍ້ລົງ, ແມ່ນບໍ່ອາຈານ? ໃນນະຕຸມຫາກະສູດ ພະພຸດທະເຈົ້າບອກວ່າ, ພິກຂຸທັງຫຼາຍ, ສິ່ງໃດບໍ່ແມ່ນຂອງພວກທ່ານ, ພວກທ່ານຈົ່ງລະມັນເສຍ. ເພາະສິ່ງນັ້ນພວກທ່ານລະໄດ້ແລ້ວ ຈະເປັນໄປເພື່ອປະໂຫຍດເພື່ອຄວາມສຸກແກ່ທ່ານທັງຫຼາຍສິ້ນກາລະນານ. ແມ່ນຫຍັງລະບໍ່ແມ່ນຂອງພວກທ່ານ? ພິກຂຸທັງຫຼາຍ, ຮູບ, ເວທະນາ, ສັນຍາ, ສັງຂານ, ວິນຍານບໍ່ແມ່ນຂອງພວກທ່ານ. ເພາະສະນັ້ນພວກທ່ານຈົ່ງລະມັນເສຍ, ເພາະພວກທ່ານລະໄດ້ແລ້ວຈະເປັນໄປເພື່ອປະໂຫຍດເພື່ອຄວາມສຸກແກ່ທ່ານທັງຫຼາຍສິ້ນກາລະນານ. ໄປຟັງພຸດທະພົດນີ້ ພະພຸດທະເຈົ້າບອກໃຫ້ລະຂັນຫ້າ. ເຂົ້າໃຈຜິດໄດ້ໃດ? ແມ່ນບໍ່ລະ? ຂັນຫ້າບໍ່ແມ່ນທຳທີ່ຄວນລະ. ເພິ່ນເວົ້າແນວນັ້ນກໍຈິງໃນພະສູດນັ້ນນະ, ແຕ່ຄວາມໝາຍຂອງເພິ່ນຄືຫຍັງ? ຄືຄວາມພໍໃຈໃນຂັນຫ້ານີ້, ຄວາມຍຶດຖືຂັນຫ້າ ໝາຍເຖິງຕົວຫຍັງລະ? ອະວິດຊາ, ຕັນຫາ, ກິເລດພີ້. ແມ່ນບໍ່? ພະພຸດທະເຈົ້າຕັດສະຮູ້ຕອນໃດ? ໃຕ້ຕົ້ນສີມະຫາໂພ ອາຍຸເທົ່າໃດ? 35. ຕາຍຕອນໃດ? 80. ຍັງມີຂັນຫ້າບໍ່ຕອນຕັດສະຮູ້ແລ້ວ? ບໍ່ມີຂັນຫ້າຊິຍ່າງໄດ້, ຊິຄິດເປັນ, ຊິຮູ້ສຶກສຸກທຸກ ແມ່ນບໍ່? ສະແດງວ່າເພິ່ນລະກິເລດ, ເພິ່ນບໍ່ໄດ້ລະຂັນຫ້າ. ເຫັນບໍ່ນີ້? ສ່ຳນີ້ເຮົາກໍຕ້ອງພິຈາລະນາໄດ້ເດ້. ບໍ່ແມ່ນຈະເອົາພຸດທະພົດ ພຸດທະພົດ ພຸດທະພົດ ແຕ່ບໍ່ເຂົ້າໃຈພຸດທະພົດນີ້ຫຍຸ້ງເດ້. ກ່າວໂຕ້ພະພຸດທະເຈົ້າເອງໄດ້ນະເນາະ. ສະນັ້ນຍານຂັ້ນຕົ້ນເລີຍນີ້ນະ ຮູ້ວ່າຂັນຫ້າເປັນທຳທີ່ຄວນກຳນົດຮູ້, ຄວນຮູ້ເທົ່ານັ້ນວ່າມັນບໍ່ທ່ຽງ ເປັນທຸກ ເປັນອະນັດຕາ ມັນນີ້ນະ. ມັນເປັນທຸກ ເປັນສິ່ງທີ່ຄວນກຳນົດຮູ້ ບໍ່ແມ່ນສິ່ງທີ່ຄວນລະ. ກິດທີສອງນີ້ລະ ສະມຸໄທ ຮູ້ວ່າສະມຸໄທເປັນສິ່ງທີ່ຄວນລະ. ກິເລດຕັນຫາພີ້ ແມ່ນບໍ່ລະ ເປັນສິ່ງທີ່ຄວນລະຫັ້ນນະ. ມັນບໍ່ແມ່ນຂັນຫ້າ ບໍ່ແມ່ນອາຍະຕະນະ ຄວນລະສະມຸໄທ. ຮູ້ວ່ານິບພານເປັນສິ່ງທີ່ຄວນກະທຳໃຫ້ແຈ້ງ. ບໍ່ແມ່ນເຂົ້າໄປຢູ່ເດ້, ກະທຳໃຫ້ແຈ້ງ ແປວ່າຫຍັງ? ກະທຳໃຫ້ແຈ້ງ ໃຫ້ປະຈັກຕໍ່ສຳມາທິດຖິ ອັນເປັນປະທານຂອງມັກຂະຍານນັ້ນ. ມັກຂະຍານຮູ້ແຈ້ງນິບພານປຶບ ສະມຸໄທຫາຍ. ເມື່ອສະມຸໄທຫາຍ ຂັນຫ້າໃນອະນາຄົດບໍ່ມີ. ເນຍ ຮູ້ວ່ານິບພານເປັນສິ່ງທີ່ຄວນກະທຳໃຫ້ແຈ້ງ ແລະ ຮູ້ວ່ານິໂຣທະຄາມິນີປະຕິປະທາ ຄືມັກນີ້ ເປັນທຳທີ່ຄວນຈະເລີນ. ເຮັດໃຫ້ມີຫຼາຍໆ ເພິ່ນເນຍ. ຄຳວ່າເຮັດໃຫ້ມີຫຼາຍໆ ບໍ່ແມ່ນມາເທື່ອລະແປດ ມາເທື່ອລະແປດ ຫຼາຍໆເທື່ອ ບໍ່ແມ່ນເດ້. ເຮັດໃຫ້ມີຫຼາຍໆ ມັນບໍ່ເຄີຍເກີດພ້ອມກັນແປດເທື່ອຈັກອະເທື່ອ. ຕອນທີ່ເຮົາຈະເລີນບໍ່ທັນຮອດແປດເດ້. ມື້ໃດມັນຮອດແປດ ມັນເຮັດໜ້າທີ່ປະຫານກິເລດ ມັນຮູ້ນິບພານແລ້ວ. ຕອນນັ້ນເຈົ້າເປັນອະລິຍະເຈົ້າແລ້ວ ຄັນເຈົ້າມີແປດແລ້ວນະ. ຕອນນີ້ອາດຈະມີສະຕິ ເອີ້ນວ່າສຳມາສະຕິ ເຫັນບໍ່? ມີວິຕົກ ສຳມາສັງກັບປະ, ມີປັນຍາພິຈາລະນາ ສຳມາທິດຖິ ແມ່ນບໍ່? ມີຄວາມພຽນໃນການຟັງ ໃນການຄິດ ເອີ້ນວ່າສຳມາວາຍາມະ. ຈິດຕັ້ງໝັ້ນຢູ່ກັບອາລົມນັ້ນ ເອີ້ນວ່າສຳມາສະມາທິ. ແຕ່ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ມັນບໍ່ມາ ເພາະພວກນີ້ເປັນສິນເດ້. ເປັນສິນມັນກໍຕ້ອງງົດເວັ້ນເຈດຕະນາໃນການຂ້າພຸ້ນ, ງົດເວັ້ນເຈດຕະນາໃນການລັກຂະໂມຍ, ໃນການປະພຶດຜິດໃນກາມ, ໃນການເວົ້າຕົວະເວົ້າສໍ່ສຽດເປັນຕົ້ນພຸ້ນ. ແຕ່ພວກນັ້ນບໍ່ມີ, ມັນກໍເລີຍບໍ່ເກີດຂຶ້ນໄອ້ໂຕນີ້, ມັນກໍເລີຍມາໄດ້ແຄ່ຫ້າ. ປາກົດວ່າສາມຢ່າງບໍ່ເກີດພ້ອມກັນຈັກເທື່ອ. ຕອນຈະເວັ້ນຈາກການຂ້າລັກ ຫຼື ປະພຶດຜິດໃນກາມ ສຳມາກຳມັນຕະເທົ່ານັ້ນມາ. ອີກສອງຢ່າງບໍ່ມາ, ສຳມາວາຈາ ສຳມາອາຊີວະບໍ່ມາ. ຕອນເຈົ້າຈະໄປງົດເວັ້ນຈາກການເວົ້າຕົວະ ເວົ້າສໍ່ສຽດ ເວົ້າຄຳຫຍາບ ເວົ້າເພ້ອເຈີ້ ສຳມາວາຈາເທົ່ານັ້ນມາ. ສຳມາກຳມັນຕະ ສຳມາອາຊີວະບໍ່ມາ. ຕອນເຈົ້າຈະໄປງົດເວັ້ນຈາກການລ້ຽງຊີບບໍ່ສົມຄວນ ສຳມາອາຊີວະເທົ່ານັ້ນມາ. ສຳມາວາຈາ ສຳມາກຳມັນຕະມັນບໍ່ມາ. ຄັນສາມໂຕນີ້ມາພ້ອມກັນຕອນໃດ ຕອນນັ້ນເຈົ້າເປັນພະອະລິຍະເຈົ້າ. ເພິ່ນເລີຍບອກວ່າສິ່ງທີ່ມາກ່ອນນີ້ນະ ໄອ້ຫ້າຢ່າງນີ້ກໍຄວນຈະເລີນ ຈະເລີນເລື້ອຍໆ. ເພິ່ນເລີຍບອກວ່າມັກເປັນສິ່ງທີ່ຄວນຈະເລີນ. ຈະເລີນຈົນກວ່າມັນຈະຄົບແປດເນາະ. ນີ້ເອີ້ນວ່າກິດຈະຍານ. ກິດຈະກະສີ່ແລ້ວແມ່ນບໍ່? ສັດຈະຍານສີ່ແລ້ວເດ້. ກິດຈະຍານສີ່ເປັນເທົ່າໃດ? ແປດ. ສຳລັບພະອະລະຫັນບາດນີ້ ມາພິຈາລະນາຄືນວ່າ ໂອ້ ອະລິຍະສັດສີ່ເມື່ອກີ້ນີ້ນະ ທຸກຂ້ອຍກຳນົດຮູ້ລຽບລ້ອຍ, ສະມຸໄທຂ້ອຍລະແລ້ວ, ນິໂລດຂ້ອຍເຮັດໃຫ້ແຈ້ງແລ້ວ, ນິໂລທະຄາມິນີປະຕິປະທາຂ້ອຍຈະເລີນສົມບູນແລ້ວ. ນີ້ເອີ້ນວ່າກະຕະຍານຂອງເພິ່ນ ຮູ້ໃນສິ່ງທີ່ກະທຳສຳເລັດໝົດແລ້ວຫັ້ນ. ສາມຢ່າງ, ຍານສາມຢ່າງໃນອະລິຍະສັດສີ່ ກໍເລີຍມີອາການຢູ່ 12 ອາການ ເທົ່ານີ້ແຫຼະ. ພະພຸດທະເຈົ້າໄດ້ບອກວ່າ ຕາບໃດກໍຕາມທີ່ເຮົາຍັງບໍ່ໄດ້ເຮັດສິ່ງເຫຼົ່ານີ້ຫັ້ນນະ ໃຫ້ປະຈັກແຈ້ງດ້ວຍຕົນເອງຫັ້ນນະ, ເຮົາກໍບໍ່ກ້າປະຕິຍານວ່າເຮົາເປັນອະລະຫັນຕະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ພ້ອມໃນໂລກ, ພ້ອມທັງເທວະໂລກ, ມາລະໂລກ ເປັນຕົ້ນ. ແຕ່ມື້ໃດກໍຕາມເຮົາເຮັດປະລິວັດສາມ ອາການ 12 ນີ້ໃຫ້ສົມບູນແລ້ວ ຈຶ່ງກ້າປະຕິຍານຕົວເອງວ່າເປັນພະພຸດທະເຈົ້າໃນໂລກເນາະ. ອັນນີ້ເອີ້ນວ່າຍານສາມ. ບໍ່ຮູ້ວ່າຟັງທັນບໍ່ເນາະ? ພໍຈະເຂົ້າໃຈເນາະ. ມີຜູ້ໃດຢາກຖາມຕື່ມບໍ່? ຂໍໂອກາດໃຊ້ສຽງເນາະ. ກ່ອນອື່ນຂໍນະມັດສະການຄະນະສົງ ຂໍສະແດງຄວາມເຄົາລົບມາຍັງຍາດຕິທຳທຸກທ່ານ. ຕໍ່ນຳບ່ອນຮອດເລີຍເນາະ. ພະອາຈານເວົ້າເມື່ອກີ້ນີ້ວ່າ ມັກມີອົງແປດປະການ ຖ້າມັນເກີດຂຶ້ນພ້ອມກັນຍາມໃດ ເຮົາຄືພະອະລິຍະ ຕັ້ງແຕ່ໂສດາປັດຕິມັກຂຶ້ນໄປເນາະ. ສ່ວນຫຼາຍມັນຈະ ເຫັນພະອາຈານວ່າຈະເກີດຫ້າໂຕ ສີ່ໂຕ ສາມຂໍ້ ສາມຂໍ້ມັນຈະບໍ່ເກີດ ຖ້າເກີດກໍເກີດໂຕໃດໂຕໜຶ່ງ ມັນຈະບໍ່ເກີດພ້ອມກັນ. ແລະຄືພວກເຮົາທີ່ນັ່ງຢູ່ນີ້ ທີ່ວ່າກັນຖືສິນຫ້າສິນແປດນີ້ ກ່າວໄດ້ບໍ່ວ່າເປັນໂວຫານ? ຕາມຟັງພະອາຈານເວົ້າກີ້ນີ້ ຂ້ານ້ອຍເຂົ້າໃຈຜິດ ຫຼືຖືກວ່າ ສຳມາວາຈາຈະເກີດໃນຈິດດວງຂະນະນັ້ນ ກໍຄືເຮົາເຈດຕະນາງົດເວັ້ນທີ່ຈະບໍ່ກ່າວສິ່ງທີ່ບໍ່ຈິງ, ຄຳຫຍາບສໍ່ສຽດ ຫຼືວ່າເພ້ອເຈີ້. ສົມມຸດໃນຂະນະນັ້ນເຮົາເຈດຕະນາບໍ່ກ່າວ, ອັນນັ້ນຄືສຳມາວາຈາເກີດ. ແຕ່ສົມມຸດເບິດຕົວນັ້ນໄປແລ້ວ ຫຼືວ່າເຮົາບໍ່ໄດ້ຢູ່ໃນອະລິຍະບົດທີ່ຈະງົດເວັ້ນຫັ້ນນະ ຂ້ານ້ອຍ, ຕອນນັ້ນເອີ້ນວ່າເຮົາມີສຳມາວາຈາບໍ່ ຂ້ານ້ອຍ? ມີສິນກັນບໍ່ນີ້? ໂດຍສະເພາະຜູ້ໃສ່ແວ່ນມີສິນບໍ່? ໂອ້ ຫຼາຍແວ່ນຢູ່ເດເນາະ. ໂວຫານຂອງຄຳວ່າມີສິນນີ້ນະ ຄົນເຮົາຟັງບໍ່ຄ່ອຍເຂົ້າໃຈ ເຂົາເລີຍມັກເວົ້າວ່າຢູ່ຊື່ໆກໍມີສິນ. ເຄີຍໄດ້ຍິນຄຳນີ້ບໍ່? ໄອ້ມີສິນນີ້ມີຢູ່ສອງຄວາມໝາຍ. ມີສິນໂດຍການບໍ່ຄັນລ່ວງລະເມີດຂໍ້ທີ່ຕັ້ງໃຈໄວ້ຢ່າງໜຶ່ງ, ມີສິນໂດຍສະພາວະຢ່າງໜຶ່ງ. ໄອ້ສິນນີ້ມັນມີຢູ່ສອງຢ່າງກ່ອນນະ ໃຫ້ຈື່ເດີ. ໜຶ່ງ ຄວາມຕັ້ງໃຈຈະງົດເວັ້ນ, ສອງ ຄວາມງົດເວັ້ນເສຍໄດ້. ຄືມື້ກີ້ນີ້ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ນີ້ນະ ຍັງບໍ່ເຄີຍເອີ້ນວ່າໂຕວິລະຕິສາມນີ້ ບໍ່ເຄີຍເອີ້ນວ່າສຳມາວາຈາ ກຳມັນຕະ ອາຊີວະ ອີ່ຫຍັງເລີຍຕອນນັ້ນ. ເຈດຕະນາ ເຈດຕະນາກັບສຳມາວາຈາຄົນລະອັນກັນ. ເຈດຕະນາກັບສຳມາກຳມັນຕະ ສຳມາອາຊີວະຄົນລະອັນກັນເນາະ. ສະແດງວ່າຕອນທີ່ພວກແມ່ອອກສະມາທານນັ້ນນະ ໂຕວິລັດ ໂຕຄວາມງົດເວັ້ນມັນບໍ່ເກີດ ແຕ່ເຈດຕະນາເກີດ. ເຂົ້າໃຈບໍ່? ເຈດຕະນາຈະງົດເວັ້ນເກີດ ໂຕງົດເວັ້ນຍັງບໍ່ເກີດ. ເອົາ ສົມມຸດວ່າຍຸງແວ່ໆໆໃສ່ຫູນີ້ ປະ ຕາບໂລດ. ສະມາທານກະຢ່າ ແຕ່ໂຕງົດເວັ້ນບໍ່ມີ. ຄັນມັນແວ່ໆໆໃສ່ຫູ ເອົາຊະບໍ່? ຢຸດ ບໍ່ເອົາດອກ. ໂຕນັ້ນນະ ໄອ້ຄວາມງົດເວັ້ນໂຕນັ້ນ ຕອນມັນມີໂຕນັ້ນນະ. ແຕ່ມັນເກີດຂຶ້ນມາຕອນໃດລະ? ມີສັດຈະໃຫ້ມັນຂ້າ ສຳມາກຳມັນຕະ ມັນຈຶ່ງເກີດຂຶ້ນ. ສະມາທານສິນຮຽບຮ້ອຍ ຊື່ວ່າມີສິນບໍ່? ຊື່ວ່າມີ ເພາະເຈົ້າຍັງບໍ່ທັນໄດ້ລ່ວງລະເມີດ ແຕ່ສະພາບສິນບໍ່ທັນເກີດຂຶ້ນ. ເຫັນໝູ່ເອົາ iPhone 17 Pro Max ມາວາງໄວ້ ໄປເຂົ້າຫ້ອງນ້ຳ ບ່າເອົາຊະເບາະ. ມັນຈະມາແລ້ວເດ້ ໄອ້ຂີ້ລັກນີ້ເນາະ. ໂອ້ຍ ບໍ່ເອົາດອກ. ຕອນນັ້ນ ສຳມາກຳມັນຕະເກີດຂຶ້ນ. ຕອນນັ້ນສຳມາກຳມັນຕະເກີດຂຶ້ນ ຍ້ອນຫຍັງ? ຍ້ອນມີວັດຖຸທີ່ຈະໃຫ້ມັນລ່ວງລະເມີດ ແຕ່ມັນບໍ່ຍອມລ່ວງລະເມີດ. ຂໍ້ກາເມຄືກັນ ສະມາທານກໍຈິງ ຕອນນັ້ນນະ ເອີ້ນວ່າເຈດຕະນາ ແຕ່ວ່າບໍ່ທັນມີລູກເຂົາເມຍທ່ານມາໃຫ້ລ່ວງລະເມີດ. ຄັນມີມາປຶບ ເອົາຊະບໍ່? ຢ່າແຫຼະ. ຕອນນັ້ນເອີ້ນວ່າ ສຳມາກຳມັນຕະເກີດຂຶ້ນ. ມັນຕ້ອງມີບຸກຄົນອື່ນມາພ່ວງເລື່ອງກ່ຽວກັບສິນນີ້ນະ ມັນຈັ່ງປາກົດ. ບໍ່ແມ່ນນັ່ງຢູ່ຊື່ໆຜູ້ດຽວນີ້ສິນປາກົດ ບໍ່ມີ. ມັນຕ້ອງມີວັດຖຸໃຫ້ລ່ວງລະເມີດມາປາກົດ ມັນຈັ່ງຄ່ອຍມີໂຕນີ້ເກີດຂຶ້ນ. ເພິ່ນເລີຍເອີ້ນວັດຖຸນັ້ນວ່າ ວິລະມິຕັບພະວັດຖຸ ແປວ່າວັດຖຸທີ່ຈະໃຫ້ລ່ວງລະເມີດ. ຄັນວັດຖຸທີ່ຈະໃຫ້ລ່ວງລະເມີດບໍ່ທັນມາຮອດ ໄອ້ໂຕສຳມາກຳມັນຕະ ສຳມາວາຈາ ສຳມາອາຊີວະ ມັນບໍ່ເກີດ. ມັນຕ້ອງມີວັດຖຸໃຫ້. ຄັນຢູ່ຊື່ໆແບບນີ້ ແມ່ພຽງນັ່ງສະມາທິ ຊິໄປເຈດຕະນາງົດເວັ້ນອີ່ຫຍັງ? ນັ່ງສະມາທິກໍໃສ່ໃຈໃນອາລົມຂອງກຳມະຖານນີ້ນະ. ແມ່ນຫຍັງລະຕອນນັ້ນ? ກໍສະຕິ ສະມາທິ. ສະຕິແມ່ນຫຍັງ? ສຳມາສະຕິ. ສະມາທິແມ່ນຫຍັງ? ສຳມາສະມາທິ. ມີຄວາມພຽນບໍ່? ສຳມາວາຍາມະ ແມ່ນບໍ່? ຍົກຈິດຂຶ້ນສູ່ອາລົມບໍ່? ສຳມາສັງກັບປະ. ຄັນມີປັນຍາພິຈາລະນາໄປພ້ອມກໍ ສຳມາທິດຖິ. ມີແຕ່ຫ້າໂຕນີ້ມານັ່ງສະມາທິ. ສິນຢູ່ໃສລະ? ໂຕສິນມັນບໍ່ປາກົດ, ສະພາບສິນມັນບໍ່ປາກົດ, ແຕ່ເຈົ້າຍັງຊື່ວ່າມີສິນບໍ່? ສະມາທານມື້ກີ້ລະ ເຈົ້າຊື່ວ່າມີສິນໂດຍຖານະວ່າເຈົ້າຍັງບໍ່ທັນລ່ວງລະເມີດໃນສິ່ງທີ່ເຈົ້າຕັ້ງໃຈໄວ້ຊື່ໆ. ບໍ່ທັນລ່ວງລະເມີດສິນສິກຂາບົດ, ແຕ່ບໍ່ໄດ້ມີສະພາບສິນ. ອ້າວ ສົມມຸດພໍ່ລຳພອນ ແມ່ໂນລາ ມາສະມາທານສິນຢ່າງດີເລີຍ, ຢາກຮ້າຍ, ຢາກຮ້າຍເປັນບຸນຫຼືເປັນບາບ? ສິນເປັນບຸນຫຼືເປັນບາບ? ມີສິນບໍ່ລະຕອນຮ້າຍ? ຮະ? ມີໂດຍຖານະທີ່ຍັງບໍ່ທັນລ່ວງລະເມີດສິກຂາບົດ, ແຕ່ສະພາບຄວາມເປັນສິນມັນບໍ່ມີ. ຄັນຕາຍຕອນນັ້ນກໍໄປນະລົກອະ. ແມ່ນບໍ່? ຕ້ອງເຂົ້າໃຈແບບນີ້ເດ້. ອ້າວ ແມ່ນອຸເທນ ນັ່ງແລ້ວກໍຟຸ້ງຊ່ານໄປຄິດເລື່ອງຜູ້ນີ້ ຄິດເລື່ອງຜູ້ນັ້ນຢູ່, ແຕ່ສະມາທານສິນບັກຄັກໆ. ອ້າວ ຄວາມຟຸ້ງຊ່ານເປັນບຸນຫຼືເປັນບາບ? ເປັນບຸນຫຼືເປັນບາບ? ເປັນບາບ. ຢ່າໄປເວົ້າບຸນຈັກເທື່ອເດ້ ຟຸ້ງຊ່ານນີ້ເດີ. ເປັນບາບ. ສິນເປັນບຸນຫຼືເປັນບາບ? ເດ້. ໃຈເປັນບາບຢູ່ ຈະບອກວ່າມີສິນເກີດຂຶ້ນໄດ້ຈັ່ງໃດ? ສິນມັນບໍ່ເກີດ. ແຕ່ວ່າເຈົ້າຍັງບໍ່ທັນລ່ວງລະເມີດສິ່ງທີ່ເຈົ້າຕັ້ງໃຈວ່າຈະບໍ່ເຮັດຫັ້ນຊື່ໆ. ມັນຕ້ອງແບບນີ້ໄດ໋ເນາະ. ຄຽດໃຫ້ໝູ່ເປັນບຸນຫຼືເປັນບາບ? ກໍຢ່າສູ່ຄຽດແໝ. ຄຽດດຸໆ ພວກເຮົານີ້ກໍໄດ້. ສະແດງວ່າຕອນຄຽດໃຫ້ໝູ່ ສະພາບສິນມັນກໍບໍ່ຢູ່. ແມ່ນບໍ່? ນັ່ງສະມາທິເປັນບຸນບໍ່? ເປັນບຸນຂໍ້ໃດ? ຂໍ້ສິນ ຂໍ້ສະມາທິ ຫຼືຂໍ້ປັນຍາ? ເຈົ້າເປັນ ນັ່ງສະມາທິມັນກໍເປັນບຸນຂໍ້ສະມາທິ ມັນບໍ່ແມ່ນບຸນຂໍ້ສິນ. ເຈົ້າຈະເລີນວິປັດສະນາ ມັນກໍເປັນບຸນຂໍ້ປັນຍາ ມັນບໍ່ແມ່ນບຸນຂໍ້ສິນນະ. ສິນມັນບໍ່ປາກົດຕອນນັ້ນ, ແຕ່ເຈົ້າຍັງຊື່ວ່າຜູ້ມີສິນໂດຍຖານະວ່າເຈົ້າຍັງບໍ່ທັນລ່ວງລະເມີດຊື່ໆ. ຂະໜາດບຸນນຳກັນ ມັນຍັງບໍ່ແມ່ນບຸນຂໍ້ສິນແລ້ວ, ເຈົ້າຕ້ອງເວົ້າຫຍັງເຖິງບາບ? ແມ່ນບໍ່? ບໍ່ຮູ້ວ່າຜູ້ຖາມເຂົ້າໃຈບໍ່ນີ້? ເຂົ້າໃຈເນາະ? ເຂົ້າໃຈ. ເປັນຈັ່ງໃດຜູ້ຢູ່ທາງຫຼັງນະ? ຕຽມແລ້ວບໍ່? ບໍ່ແມ່ນຕຽມຄຳຖາມ, ແມ່ນຕຽມຮັບ. ມີຜູ້ໃດຖາມອີກບໍ່? ກໍຄືພະອາຈານ ຍານທີ່ພະອາຈານເວົ້າມື້ກີ້ນີ້ນະ ຍານອັນນີ້ນີ້ແມ່ນຄວາມຮູ້ແຈ້ງ ຄວາມເປັນຍານ. ຕ່ວ່າຍານທີ່ວ່າໄດ້ມາຈາກອັນພະ ອີຫຍັງເກາະ ທີ່ວ່າຄັນເປັນພະອໍລະຫັນແລ້ວເພິ່ນມີຍານຮູ້ຍານຫຍັງ ມັນຕ່າງ ຄວາມໝາຍ ຄັນສະພາວະລະອັນດຽວກັນ ໂດຍ ແຕ່ວ່າໂດຍອາການທີ່ຮັບຮູ້ຕ່າງກັນ ໂດຍ ອັນນັ້ນມັນມີລິດມີເດດ ເອີ້ນວ່າອະພິນຍາຍານ ອະພິນຍາຍານ ອະພິນຍາຍານນີ້ ມັນຈະບໍ່ເໝືອນກັບການໄປພິຈາລະນາຮູ້ເຫັນຄວາມເປັນຈິງເນາະ ມັນເກີດຂຶ້ນພ້ອມກັບສະມາທິ ສະມາທິອອກໜ້າ ອັນນັ້ນນະ ບໍ່ແມ່ນກິດຂອງຍານອອກໜ້າ ແຕ່ມີຍານຢູ່ຫັ້ນ ແຕ່ຍານຕົວນັ້ນນະອາໄສສະມາທິ ແຕ່ຕອນຈະເລີນວິປັດສະນານີ້ນະ ມາກຳນົດຮູ້ນີ້ນະ ບໍ່ໄດ້ໄປເພັ່ງເຖິງຈຸດນັ້ນ ມັນຈະຮູ້ຄວາມຈິງ ບໍ່ທ່ຽງ ເປັນທຸກ ເປັນອະນັດຕາ ຮູ້ວ່າມັນເປັນຮູບ ອັນນີ້ເປັນຮູບ ອັນນັ້ນເປັນນາມ ເປັນຕົ້ນ. ອະພິນຍາບໍ່ແມ່ນແບບນັ້ນ ອັນນັ້ນຍານຕົວນັ້ນເອີ້ນວ່າອະພິນຍາຍານ ຮູ້ເລື່ອງລາວ ຮູ້ບັນຍັດ ຮູ້ໂວຫານ ຮູ້ນີ້ຮູ້ນັ້ນ. ແຕ່ວ່າຍານທີ່ເຮັດໃຫ້ຕັດສະຮູ້ນີ້ ຄືຍານທີ່ຮູ້ຄວາມຈິງ ຄວາມຈິງ ອັນນັ້ນລາວຮູ້ໝົດ ອັນນັ້ນນະ ລາວຮູ້ທຸກຢ່າງເລີຍ ອັນນັ້ນນະ ແຕ່ວ່າບໍ່ໄດ້ມາມຸ່ງເຖິງແບບນີ້ເນາະ. ແຕ່ຍານທີ່ຮູ້ຈາກ ທີ່ໄດ້ຈາກສະມາທິນັ້ນ ແມ່ນຜົນໄດ້ຂອງການປະຕິບັດເລີຍ. ມັນເປັນຜົນຂອງການປະຕິບັດ ການປະຕິບັດແບບສະມາທິ ສະມາທິ. ມີອັນອື່ນອີກບໍ່? ແມວແກ້ວ ເປັນຜູ້ຟັງທີ່ດີຕະຫຼອດເລີຍ ແມວແກ້ວ. ຂ້ານ້ອຍບໍ່ມີຄຳຖາມ ເພິ່ນວ່າ. ແມ່ຕ້ອຍເດ້ ບໍ່ມີຄຳຖາມຫຍັງບໍ່? ແມ່ຫຼາດເດ້ ຄັນບໍ່ມີ ໃຫ້ຈົວໄປນອນໄດ້ນີ້. ຍັງມີຢູ່ບໍ່? ແມ່ຂາວກໍບໍ່ມີເນາະ. ພໍ່ອອກກໍເບິດແລ້ວບໍ່? ເອົາໄວ້ມື້ອື່ນເນາະ ເອົາໄວ້ມື້ອື່ນຊະ. ມື້ອື່ນຍັງເອົາແຕ່ຫົວຄ່ຳເດ້ ມື້ອື່ນເດີ. ມື້ນີ້ເອົາເດິກໂພດ ຕົວເອງກໍໄປລອຍຫຼັບ ເມື່ອຍແຮງ. ບໍ່ແມ່ນເມື່ອຍເຮັດວຽກ ແຕ່ໄປນັ່ງເຝົ້າເຂົາເຈົ້າ. ກັບຮອດກຸຕິ ອາບນ້ຳກໍບໍ່ຮອດສາມໂອຊ້ຳ. ນ້ຳບໍ່ໄປກຸຕິອາດຕະມາເປັນເນາະ ມາເບິ່ງແລ້ວເຂົາປິດ ເປີດແລ້ວກໍຍັງບໍ່ໄປ. ອາບນ້ຳສາມໂອໄປຫຼັບ. ຄັນຄູບາເພິ່ນບໍ່ໄປປຸກແລ້ວບໍ່ຮູ້ເມື່ອຊ້ຳ. ກະອະນຸໂມທະນາບຸນນຳໝົດສູ່ຜູ້ສູ່ຄົນ. ກໍຢ່າລືມເດີ ມື້ອື່ນເນາະ ພວກເຮົາຈະໄດ້ມີກິດຈະກຳຫຼໍ່ພະພຸດທະຮູບນຳກັນ ເຮັດເຈດີ ປະດິດສະຖານໄວ້ບ່ອນນີ້ ເອີ້ນວ່າອຸດເທສິກະເຈດີ ໃນຮູບຂອງພະປະຕິມາ. ກະໃຫ້ທຸກຄົນໄດ້ນ້ອມຈິດນ້ອມໃຈ ເຮັດເພື່ອບູຊາຄຸນຂອງພະສຳມາສຳພຸດທະເຈົ້າ ອານິສົງກະນັບປະມານບໍ່ໄດ້. ເອົາລະເນາະ ກໍຄົງຈະພໍສົມຄວນ. ຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນ